ໂອເຄ ເຮົາໄລຟ໌ກັນແລ້ວເນາະ. ສະບາຍດີ. ສະບາຍດີ ພໍ່ແມ່ພີ່ນ້ອງໝົດທຸກຄົນເນາະ. ມື້ນີ້ເຮົາມາເຮັດໄລຟ໌ວິດີໂອກັນກັບທ່ານສາລາລີ. ກ່ອນອື່ນເນາະ ເປັນຫຍັງວ່າມື້ນີ້ເຮົາມາເຮັດໄລຟ໌ວິດີໂອກັນ ເພາະວ່າມື້ນີ້ຖືວ່າເປັນ Veterans Day ເປັນມື້ສະເຫຼີມສະຫຼອງຂອງທະຫານເກົ່າເນາະ. ເຮົາກໍເລີຍຖືໂອກາດມາລົມເລື່ອງ ມາເລົ່າກັນວ່າ ອັນນັ້ນນະ ມາອິນເຕີວິວອ້າຍສາລີນີ້ ເພາະອ້າຍສາລີກໍເປັນຄົນຄົນໜຶ່ງທີ່ແບບວ່າຮູ້ຈັກກັນດີຢູ່ໃນສັງຄົມຄົນລາວເຮົາ ແຕ່ກໍບໍ່ຢາກເວົ້າແທນ ໃຫ້ອ້າຍສາລີເວົ້າແທນເລີຍຊະ. ອ້າຍສາລີ ຊັ້ນຂໍແນະນຳຕົວເອງແດ່ອ້າຍສາລີ ວ່າກ່ອນອື່ນຫັ້ນ ຊື່ຫຍັງ ອາໄສຢູ່ໃສ ແລ້ວກະເຄີຍເຮັດວຽກສັງຄົມເຮົາມານີ້ໄດ້ດົນປານໃດແລ້ວ ແລ້ວເຄີຍມີຜົນງານຫຍັງແດ່ຢູ່ໃນຊຸມຊົນຄົນລາວເຮົາ ເພາະຢາກໃຫ້ພໍ່ແມ່ພີ່ນ້ອງເຮົາຢູ່ທາງບ້ານນີ້ໄດ້ຮູ້ຈັກອ້າຍສາລີຫຼາຍກວ່ານີ້. ໂອເຄ ກໍຂອບໃຈເນາະ ຂອບໃຈນະ ມາລີ ທີ່ວ່າໄດ້ເຊັດອັບອິນເຕີວິວໃນມື້ນີ້ເນາະ. ແລ້ວກໍຢາກຂໍແນະນຳຕົວເອງ ຂ້າພະເຈົ້າກໍຊື່ ເສລີ ທັກພະພອນ ປັດຈຸບັນນີ້ກໍອາໄສຢູ່ເມືອງວາເລໂຮ ຢູ່ແຖວເບເອເຣຍ ຊານຟຣານຊິສໂກເບເອເຣຍ. ຂ້າພະເຈົ້າກໍໄດ້ອົບພະຍົບມາຈາກປະເທດລາວ ອອກຈາກປະເທດລາວປີ 1975 ແລ້ວກໍມາຢູ່ສູນອົບພະຍົບຢູ່ສູນນ້ຳຍາວ ຢູ່ຈັງຫວັດນ່ານໄດ້ປະມານ 4 ປີ. ແລ້ວກໍໄດ້ເດີນທາງອົບພະຍົບເຂົ້າມາຕັ້ງຖິ່ນຖານໃໝ່ຢູ່ໃນປະເທດອາເມລິກາໃນປີ 1979. ໂອ້ຍ 79 ດົນເຕີບແລ້ວ. 79 ແລ້ວແຕ່ໄລຍະນັ້ນກໍໄດ້ໄປໂຮງຮຽນ ແລ້ວກໍຫຼັງມາປີ 1981 ກໍໄດ້ເຂົ້າຮ່ວມພົວພັນນຳສັງຄົມລາວເຮົາຢູ່ໃນເຂດຊານຟຣານຊິສໂກເບເອເຣຍ ນຳອົງການຈັດຕັ້ງ ເຂົາເອີ້ນວ່າ ລາວແຟມິລີເນາະ. ໂອ້ ລາວແຟມິລີ ທີ່ ໂອ້ ໂອເຄ. ກໍໄດ້ຊ່ວຍ ໄດ້ຕາງໜ້າປະຊາຊົນລາວເຮົາ ແລະ ໃນນັ້ນບໍ່ພຽງແຕ່ປະຊາຊົນລາວ ແລະ ປະຊາຊົນອິນໂດຈີນນີ້ ຢູ່ໃນເຂດຊານຟຣານຊິສໂກເບເອເຣຍ ໄດ້ໄປປະຊຸມ ໄດ້ເປັນຄະນະກຳມະການຂອງ ເຂົາເອີ້ນວ່າ County Planning ອັນນະ Committee ນະ. ເພາະເວລານັ້ນນະ ມັນມີງົບປະມານມາຫຼາຍທີ່ຈະຊ່ວຍອົບພະຍົບ ແລ້ວຈາກນັ້ນຍ້ອນການເຄື່ອນໄຫວ ຍ້ອນການນັ້ນນະ. ປີໃດກໍວ່າທີ່ ອັນ ການຕອນຈັດຕັ້ງຊ່ວຍເຫຼືອພົວພັນ 1981 81. 1981 ແລ້ວຍ້ອນຜົນງານທີ່ໄດ້ເຄື່ອນໄຫວຢູ່ໃນສັງຄົມລາວ ແລ້ວກໍຫຼັງຈາກນັ້ນກໍ 1986 ກໍໄດ້ມາເຮັດວຽກນຳ ອັນນະ State of California ຢູ່ Social Service Department ແລ້ວກໍ Refugee Resettlement Program. ເປັນໂຄງການທີ່ຊ່ວຍເຫຼືອ ຊ່ວຍເຫຼືອອົບພະຍົບ ຄົນອົບພະຍົບ ເປັນ title job title ເຂົາເອີ້ນວ່າ Special ອັນນະ Consultant. ແລ້ວກໍເຮັດວຽກນຳ State ໄດ້ປະມານ 3 ປີ. 3 ປີ. ໂດຍ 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 ຈົນຮອດປີ 1989 ແລ້ວກໍຍ້ອນການເຄື່ອນໄຫວ ແລ້ວກໍເວລາໜຶ່ງໄດ້ໄປປະຊຸມ conference ຢູ່ວໍຊິງຕັນ ດີຊີ ກໍເລີຍໄປພົບກັບເຈົ້າໜ້າທີ່ລັດຖະບານລາວ ຊື່ລາວ ສົມສະໜິດ ບົວກອງ ທີ່ລາວມາເຮັດວຽກ. ອັນນັ້ນເປັນເທື່ອທຳອິດເລີຍວ່າທີ່ໄດ້ພົບປະພົວພັນກັບ ອັນນີ້ ຄົນທີ່ມາຈາກເມືອງລາວເນາະ. ຕອນນັ້ນລາວມາເຮັດວຽກເປັນຜູ້ຕາງໜ້າລັດຖະບານລາວຢູ່ທະນາຄານໂລກ. ໂອ້ ດຽວ ໂຕນີ້ປີໃດກ່ອນນີ້? 89. 89 ຊ່ວງນັ້ນຫັ້ນປະເທດລາວເພິ່ນໄດ້ເປີດ ກໍເລີ່ມເປີດ ເພິ່ນເປີດ ເລີ່ມເປີດໃໝ່ໆ ເລີ່ມເປີດໃໝ່ເນາະ ເພິ່ນເລີ່ມເປີດ 1986 ຢ່າງນີ້ແຫຼະ. ເຈົ້າ ເຈົ້າ ແລ້ວກໍພໍດີກໍໄດ້ລົມກັນ ໄດ້ຮູ້ຈັກຮັກແພງກັນ ແລ້ວເພິ່ນກໍເລີຍຢາກໃຫ້ໄປຢາມເມືອງລາວເນາະ. ກໍເພິ່ນຈະອຳນວຍຄວາມສະດວກໃຫ້ວ່າຊັ້ນ ແລ້ວກໍໃນທີ່ສຸດກໍຕົກລົງໄປກໍໄປ. ເພິ່ນກໍຈັດການໃຫ້ ແລ້ວກໍໄປຢາມປະເທດລາວ ໄປຄັ້ງແລກກໍ 1989 ກໍໄດ້ໄປພົບ ນຳ. ດຽວ ຕອນນັ້ນເສລີຢູ່ປະເທດລາວຫັ້ນມີອາຊີບຫຍັງ? ຕອນທີ່ ຕອນຢູ່ ຕອນກ່ອນຊິອົບພະຍົບມາກໍເປັນທະຫານ. ເປັນທະຫານ ເນາະ ເປັນທະຫານນຳຝ່າຍອາເມລິການີ້ແຫຼະ ຝ່າຍເຂົາເອີ້ນວ່າ SGU. ອໍ ສ່ຳມື້ນີ້ກໍເໝາະເລີຍເນາະ ວ່າເຮົາສະເຫຼີມສະຫຼອງທະຫານເກົ່າ ລະນຶກເຖິງ ລະນຶກເຖິງອັນນາ ທະຫານເກົ່າ ວັນລະນຶກບຸນຄຸນຂອງທະຫານເກົ່າ. ສ່ຳມື້ນີ້ກໍເລີຍໄດ້ກັບໄປຢາມເມືອງລາວເປັນຄັ້ງແລກ ແລ້ວກໍໄດ້ພົບກັບຜູ້ນຳລາວຫັ້ນ ບຸກຄົນສຳຄັນຫັ້ນ ເພິ່ນກໍເວົ້າ ກໍມີແນວດີ ມີນະໂຍບາຍທີ່ວ່າຢາກສ້າງສາຍພົວພັນນຳຄົນລາວຢູ່ຕ່າງປະເທດ ຈັ່ງຊັ້ນນະ. ເຈົ້າ ເຈົ້າ. ໄປພົບກັບທ່ານ ສາລີ ວົງຄຳຊາວ ແດ່ ທ່ານ ຄຳໄຊ ສຸພັນນະວົງ ແດ່. ເຈົ້າ ເຈົ້າ. ແລ້ວກໍຫຼາຍໆຄົນເນາະ. ສະນັ້ນແລ້ວ ຫຼັງຈາກນັ້ນກໍກັບມາ ກໍຍັງເລີ່ມພົວພັນ ພໍດີປີ 1990 ເຈົ້າ ເຈົ້າ ໄດ້ກັບໄປຢູ່ປະເທດລາວເປັນໄລຍະ 3 ປີ. ອໍ ເລີ່ມຕັ້ງແຕ່ 1990 ຫາ 93 90 ຫາ 93 ແລ້ວກໍກັບມາທ້າຍປີ 93 ຫັ້ນ ກັບມາອາເມລິກາ. ແລ້ວກໍໄດ້ ກໍຍັງເລີ່ມພົວພັນນຳອີກ. ເຈົ້າ ເຈົ້າ ພົວພັນນຳລັດຖະບານລາວ ຫຼືວ່າການເຄື່ອນໄຫວຢູ່ໃນສັງຄົມລາວ ຢູ່ໃນປະເທດອາເມລິການີ້ຄືກັນ. ຊັ້ນຂໍຕັດຖາມໜ້ອຍໜຶ່ງເນາະ ບັດນີ້ເຮົາຊິເວົ້າເລື່ອງ ອັນນີ້ກໍຊິສ່ວນໂຕແດ່ ກໍຢາກຖາມເຖິງເລື່ອງແນວຄິດຂອງອ້າຍສາລີ ເພາະວ່າກະຊົງຊິມີຫຼາຍທ່ານ ເພາະວ່າມື້ນີ້ນີ້ແມ່ນເປັນມື້ສຳຄັນສຳລັບຜູ້ທີ່ເຄີຍເປັນທະຫານມາເນາະ ຊິເຂົ້າຝ່າຍທີ່ວ່າຊ່ວຍເຫຼືອເຂົ້າຝ່າຍ ກ່ອນທີ່ຊິໄປເປັນໂຄວິດ ເພິ່ນຊິຖາມວ່າ ເປັນທະຫານນີ້ເປັນຈັກປີຕອນຢູ່ລາວ? ຂໍ 3 ປີ ເກືອບ 4 ປີ. ເປັນ 3 ປີ ແລ້ວອ້າຍສາລີລອງເລົ່າໃຫ້ຟັງໄດ້ບໍ່ວ່າໃນຊ່ວງ 3 ປີຫັ້ນແມ່ນໄດ້ເຮັດຫຍັງແດ່ ການເປັນທະຫານຜ່ານຫຍັງມາແດ່ ໄດ້ໄປຕີເສິກຢູ່ໃສ ຢູ່ຈັ່ງໃດຊີ້ນະ? ກໍໄປຫຼາຍບ່ອນເນາະ ເປັນທະຫານນະ ກໍເປັນເຈົ້າໜ້າທີ່ ເຂົາເອີ້ນວ່າຝ່າຍ ອັນນ່າ ສື່ສານ ໂອເຄ ເປັນສື່ສານ ແລ້ວກໍເປັນການຂ່າວ communication information ປະມານນັ້ນເນາະ ແລ້ວການຂ່າວນຳເນາະ ແລ້ວກໍໄດ້ໄປລ່ອງແຈ້ງ ໄປພາກ 2 ລ່ອງແຈ້ງນີ້ກໍເທື່ອໜຶ່ງ ໄປຢູ່ລ່ອງແຈ້ງໄດ້ 3 ເດືອນ. ພາກ 2 ລ່ອງແຈ້ງມັນແມ່ນຫຍັງ? ຄົນລຸ້ນນີ້ຍັງບໍ່ຮູ້ຈັກພາກ 2 ພາກ 2 ລ່ອງແຈ້ງນີ້ເປັນສະໜາມລົບທີ່ມີການສູ້ລົບກັນຫຼາຍທີ່ສຸດ ແຮງທີ່ສຸດ ຢູ່ແຂວງຊຽງຂວາງ. ຊຽງຂວາງ. ເນຍ ແລ້ວກໍເປັນສະໜາມລົບທີ່ສຳຄັນຢູ່ໃນການ ຢູ່ໃນສົງຄາມຢູ່ປະເທດລາວ ເຈົ້າ ວ່າຊັ້ນຊະ ທີ່ວ່າທັງຝ່າຍອາເມລິກາ ເຈົ້າ ຝ່າຍ ມັນກໍມີພວກອາສາສະໝັກ ອັນທະຫານໄທ ເຈົ້າ ເອົາໄປຫຼາຍກອງພົນໄປ ແລ້ວທັງຝ່າຍ ອັນນ່າ ຊ້າຍພຸ້ນກໍມີທະຫານຫວຽດນາມ ມີຫຍັງລະ ມາສູ້ກັນຢູ່ແຂວງຊຽງຂວາງຫັ້ນນີ້ ກໍເປັນສະໜາມລົບທີ່ສຳຄັນ ສຳຄັນໃນ ແລ້ວຊັ້ນຊີວິດການເປັນທະຫານຂອງອ້າຍສາລີກໍຊົງຊິດຸເດືອດຂະໜາດເລີຍລະເນາະ. ກໍມີ ມັນມີຫຼາຍບ່ອນຢູ່ ດຸເດືອດ ຖ້າລະມີໝູ່ຄູ່ກໍຕາຍໄປຫຼາຍຄົນ ໂອ້ ແຕ່ວ່າອ້າຍກໍລອດຕາຍມາແບບ ກໍລອດຕາຍ ແບບຫຼາຍຄັ້ງ ຫຼາຍ ເຈົ້າ ອະພິນິຫານ ເຈົ້າ ແບບຫຼາຍຄັ້ງ. ແລ້ວຫຼັງຈາກທີ່ສົງຄາມສິ້ນສຸດລົງນີ້ ອ້າຍໄດ້ໄປສຳມະນາບໍ່? ບໍ່ໄດ້ໄປ. ໂອ້ ໜີມາກ່ອນ. ໜີກ່ອນ ໂຕນກ່ອນເລີຍ. ເອີ ໜີກ່ອນ. ອໍ ໂອເຄ ໂອເຄເນາະ. ແລ້ວບັດນີ້ທາງມີກໍຫຼາຍທ່ານ ເອົາ ກໍຊົງຊິຢາກຖາມວ່າ ເອົ້າ ເນາະ ແລ້ວບັດນີ້ ໃນເມື່ອເຄີຍເປັນຮອດທະຫານ ໄປຜ່ານຮ້ອນຜ່ານໜາວ ແບບວ່າຊ່ວຍເຫຼືອອາເມລິກາຈັ່ງຊີ້ນະ ແລ້ວກາຍເປັນໂຕນບ້ານໂຕນເມືອງ ເປັນອົບພະຍົບກັບມາຈັ່ງຊີ້ນີ້ ແລ້ວບັດນີ້ຜູ້ທີ່ເຄີຍຜ່ານການເປັນທະຫານມາ ຄົນລາວເນາະ ຜູ້ໃຫຍ່ທາງບ້ານເຮົາສ່ວນຫຼາຍກໍຊິຄິດວ່າ ໂອ້ ແບບ ກໍຊິມີຄວາມຊ້ຳໃຈ ແບບ ກໍແຄ້ນໃຈອີ່ຫຍັງຫຼາຍສິ່ງຫຼາຍຢ່າງເນາະ ມັນເພາະວ່າເພິ່ນກໍມີຄວາມຄິດຫຼາຍຢ່າງຈັ່ງຊີ້ນະ. ແລ້ວບັດນີ້ອາດຈະ ຫຼາຍຄົນກໍອາດຈະຖາມ ຢາກສົງໄສວ່າ ອ້າວ ຖ້າວ່າເປັນຈັ່ງຊັ້ນ ເປັນຫຍັງອ້າຍສາລີຄືເລີ່ມຄິດຈັ່ງໃດ ຄືເລີ່ມມີການໄປພົວພັນກັບລັດຖະບານຕອນທີ່ເພິ່ນມາ ປີ 1981 ຮອດ 89 ຕອນທີ່ອັນ ແລ້ວຄິດຈັ່ງໃດ ຄິດຈັ່ງໃດ ຄືວ່າຕ້ອງການຢາກກັບໄປເມືອລາວ ໄປມີການພົວພັນນຳປະເທດລາວຕອນນັ້ນ ຢາກຊ່ວຍໃຫ້ປະເທດລາວບໍ່ ຄວາມຄິດຕອນນັ້ນຂອງອ້າຍນະເປັນແນວໃດ? ບໍ່ຄິດຄຽດຫວາ ບໍ່ຄິດແຄ້ນ ຄິດຄຽດໃຫ້ລັດຖະບານລາວບໍ່ຕອນນັ້ນນະ? ອັນມັນ ເພາະວ່າມາ ຫຼັງຈາກທີ່ມາຢູ່ອາເມລິກາໄດ້ ກໍໄດ້ສຶກສາເນາະ ໄດ້ສຶກສາ ໄດ້ຄົ້ນຄວ້າວ່າເຫດຜົນ ຫຼືວ່າເຫດການທີ່ມັນເກີດຂຶ້ນຢູ່ໃນປະເທດລາວນັ້ນ ຫຼືເສິກສົງຄາມທີ່ມັນເກີດຂຶ້ນຢູ່ໃນເມືອງລາວນັ້ນ ແມ່ນຍ້ອນຫຍັງ ຍ້ອນໃຜ ວ່າມັນແມ່ນຍ້ອນຄົນລາວ ຫຼືວ່າຍ້ອນມະຫາອຳນາດ ຫຼືວ່າຍ້ອນໃຜທີ່ວ່າເຮັດໃຫ້ ເຮັດສ້າງສະຖານະການ ສ້າງສົງຄາມໃນປະເທດລາວຫັ້ນລະນະ. ແລ້ວອ້າຍໄດ້ຄົ້ນພົບວ່າບໍ່ແມ່ນຍ້ອນຄົນລາວເນາະ ມັນແມ່ນຍ້ອນມະຫາອຳນາດ ມະຫາອຳນາດ ເນາະ ໄປແຊກແຊງ ໄປຍຸຍົງ ໄປສ້າງສະຖານະການໃຫ້ປະເທດລາວເຮົານີ້ແບ່ງອອກມາເປັນຫຼາຍພັກ ຫຼາຍສ່ວນ ຫຼາຍພາກ ມີຝ່າຍຊ້າຍ ມີຝ່າຍກາງ ມີຝ່າຍຂວາ ແມ່ນບໍ່? ຝ່າຍຂວາກໍນິຍົມທາງຝ່າຍໄທ ທາງອາເມລິກາເນາະ ໃນນາມປະຊາທິປະໄຕ ແລະຝ່າຍກາງກໍອີງໃສ່ສັນຍາ ອັນ ສັນຕິພາບຢູ່ເຈນີວາ ວ່າປະເທດລາວນີ້ຄວນຈະເປັນກາງ ບໍ່ເຂົ້າຝ່າຍໃດ ບໍ່ເຂົ້າຝ່າຍຊ້າຍ ບໍ່ເຂົ້າຝ່າຍຂວາ. ບາດນີ້ຝ່າຍຊ້າຍກໍເອົາຄຳເວົ້າ ຝ່າຍຊ້າຍນີ້ເຮົາໝາຍເຖິງໃຜ? ເຮົາເວົ້າເພື່ອລຸ້ນລູກລຸ້ນຫຼານຊະ ເອົາວ່າ ຄືທີ່ວ່າຝ່າຍຊ້າຍນີ້ເຮົາໝາຍເຖິງໃຜ? ຝ່າຍຊ້າຍ ຝ່າຍຊ້າຍນີ້ແມ່ນຝ່າຍສັງຄົມນິຍົມ ຫຼືວ່າຝ່າຍຄອມມິວນິດ ຫຼືວ່າຝ່າຍທີ່ ຊຶ່ງເປັນລັດຖະບານທຸກມື້ນີ້ ປັດຈຸບັນນີ້ ທີ່ວ່າເປັນຝ່າຍປະຕິວັດ ເພິ່ນເອີ້ນເພິ່ນເອງວ່າເປັນຝ່າຍປະຕິວັດເນາະ. ປະຕິວັດເພື່ອກອບກູ້ເອົາຊາດ ຫຼືກອບກູ້ເອົາເອກະລາດຈາກຈັກກະພັດອາເມລິກາບໍ ຈາກຝຣັ່ງວ່າຈັ່ງຊັ້ນ ເພາະມັນຕໍ່ເນື່ອງມາຕັ້ງແຕ່ການຕໍ່ສູ້ ເວລາຕໍ່ສູ້ກັບຝຣັ່ງ ເອົາເອກະລາດຈາກຝຣັ່ງເນາະ. ບາດນີ້ໄລຍະໜຶ່ງຝຣັ່ງນີ້ມັນປົກຄອງອິນໂດຈີນເຮົາ ໄປເປັນແບບຫົວເມືອງຂຶ້ນກັບຝຣັ່ງແມ່ນບໍ່? ຊັ້ນເຮົາຊິວ່າມະຫາອຳນາດນະ ມະຫາອຳນາດມັນຕອນນັ້ນມັນກໍມີສະຫະພາບໂຊວຽດ ໂຊວຽດ ກັບທາງຝ່າຍອາເມລິກາ ຝ່າຍສະຫະລັດອາເມລິການີ້ເນາະ. ແລ້ວບັດນີ້ ອ້າຍນີ້ໄດ້ຄົ້ນພົບອັນໜຶ່ງວ່າ ຢູ່ໃນລະຫວ່າງສົງຄາມເຢັນຫັ້ນນະ ສົງຄາມເຢັນ Cold War Cold War ຫັ້ນນີ້ແມ່ນທາງຝ່າຍໂຊວຽດກັບຝ່າຍອາເມລິການີ້ ໄດ້ເລືອກເອົາຫຼາຍບ່ອນທີ່ເປັນສະໜາມລົບ ເນາະ. ອໍ ຊັ້ນມະຫາອຳນາດສອງປະເທດນີ້ ບ່ອນໜຶ່ງຫັ້ນນະແມ່ນເກົາຫຼີ ແຫຼມເກົາຫຼີເນາະ ເກີດສົງຄາມເກົາຫຼີ. ແລ້ວບ່ອນໜຶ່ງກໍມີຢູ່ອິນໂດຈີນນີ້ ອິນໂດຈີນກໍຄືມີຫວຽດນາມ ມີລາວ ມີຂະເໝນເນາະ. ບັດນີ້ອາເມລິການີ້ມີນະໂຍບາຍທີ່ຈະເອົາອິນໂດຈີນນັ້ນເປັນຕັ້ງອັນນະກຳແພງກັນ ກັນ ບໍ່ໃຫ້ລັດທິຄອມມູນິດນີ້ຂະຫຍາຍອອກມາທາງພາກພື້ນເອເຊຍຕາເວັນອອກສຽງໃຕ້. ສະນັ້ນກໍຕ້ອງໄດ້ລະດົມທາງຝ່າຍປະຊາທິປະໄຕ ຫຼືຝ່າຍໂລກເສລີນີ້ ມີທັງໄທແດ່ ມີທັງຫຼາຍໆປະເທດນີ້ ມີນະໂຍບາຍແບບຢຸດເອົາ ພະຍາຍາມຢຸດອັນນະ ລັດທິຄອມມູນິດຢູ່ອິນໂດຈີນ. ເຈົ້າ ເນາະ ເຈົ້າ ເຈົ້າ ກໍເລີຍເກີດສົງຄາມຍືດເຍື້ອຍາວນານ ເລີ່ມຕັ້ງແຕ່ 1968 69 ຂຶ້ນມາຈົນກວ່າ 1975 ນະ. ເອົາ ແລ້ວຖາມນີ້ ຕອນໃນຊ່ວງນັ້ນ ມັນ ຊັ້ນຊິວ່າ Cold War ຫຼືສົງຄາມເຢັນ ມັນເປັນສົງຄາມລະຫວ່າງມະຫາອຳນາດສອງປະເທດ ຣັດເຊຍກັບອາເມລິກາ. ແລ້ວໃນຊ່ວງດຽວກັນຫັ້ນ ຕອນນັ້ນປະເທດລາວເຮົາກໍມີສົງຄາມພາຍໃນ ມີສົງຄາມພາຍໃນ ແລ້ວສົງຄາມພາຍໃນຕອນນັ້ນຫັ້ນກະ ອັນນີ້ກໍຍັງ ຖ້າເຮົາລົມນຳຄົນລາວເນາະ ຄືຄົນທີ່ຝັ່ງລາວ ປະເທດລາວ ເພິ່ນກະຊິໄດ້ຮຽນໄປແນວໜຶ່ງ ແຕ່ວ່າຄົນຢູ່ອາເມລິກາກະຊິໄດ້ຮຽນໄປແນວໜຶ່ງ. ຄັນຊິວ່າເຫດຜົນ ຫຼືວ່າເຫດຜົນທີ່ເກີດສົງຄາມພາຍໃນຢູ່ປະເທດລາວຕອນນັ້ນຫັ້ນ ມັນເກີດຂຶ້ນຍ້ອນຫຍັງ ສາເຫດຫຍັງ? ອັນນີ້ຟັງໄປຟັງມາຕາມທີ່ຟັງ ຍັງບໍ່ສອດຄ່ອງກັນ ຍັງເວົ້າໄປຄົນລະທາງເທື່ອ. ແຕ່ມັນມີສອງຝ່າຍ ຍ້ອນວ່າມະຫາອຳນາດໄປເອົາແຫຼມອິນໂດຈີນເປັນສະໜາມລົບແມ່ນບໍ່? ສະນັ້ນທາງຝ່າຍສະຫະພາບໂຊວຽດ ສະຫະພາບໂຊວຽດກໍມີ ຄືມີຝ່າຍຢູ່ໃນປະເທດຫວຽດນາມ ເຂົາກໍມີຝ່າຍ ຄືໂຮຈິມິນບໍ ຝ່າຍອັນນັ້ນທີ່ນິຍົມສະຫະພາບໂຊວຽດ ນິຍົມທາງຝ່າຍສັງຄົມນິຍົມ. ແລ້ວຢູ່ ແລ້ວຕອນນັ້ນຈີນກໍເຂົ້າມາ ໄປຢູ່ປະເທດຂະເໝນ ກໍມີພວກພົນພົດ ພວກຫຍັງນີ້ກໍເປັນຝ່າຍສັງຄົມນິຍົມ ເປັນຝ່າຍຄອມມູນິດ ແຕ່ເຂົາເຈົ້າບໍ່ໄດ້ນິຍົມສະຫະພາບໂຊວຽດ ເຂົານິຍົມຈີນ. ຈີນ. ແລ້ວນີ້ທາງຢູ່ເມືອງລາວເຮົານີ້ກໍມີຝ່າຍ ເຂົາເອີ້ນວ່າປະເທດລາວ ຫຼືວ່າມີຝ່າຍສັງຄົມນິຍົມ ແຕ່ເວລານັ້ນເພິ່ນໃຊ້ຊື່ເພິ່ນວ່າຝ່າຍປະເທດລາວເນາະ ແລ້ວກໍມີການຕໍ່ສູ້ກັນເນາະ ເສິກພາຍໃນ ເສິກພາຍໃນປະເທດ ມີສົງຄາມພາຍໃນປະເທດ ກໍມີຫຼາຍຝ່າຍ ຝ່າຍໜຶ່ງກໍນິຍົມສະຫະພາບໂຊວຽດ ຝ່າຍຂວາກໍນິຍົມໄທ ນິຍົມສະຫະລັດອາເມລິກາ ຫຍັງຊັ້ນນະ. ສະນັ້ນເຮົາມາເບິ່ງແລ້ວ ແລ້ວແມ່ນບັນຫາໃຫຍ່ແທ້ໆ ຕົ້ນຕໍຂອງບັນຫາແລ້ວແມ່ນສອງມະຫາອຳນາດນີ້ຍຸແຍ່ ຫຼືວ່າສະໜັບສະໜູນ ຖ້າອັນນັ້ນໃຫ້ເກີດມີບັນຫາພາຍໃນປະເທດຫວຽດນາມ ກໍມີຫວຽດນາມເໜືອ ມີຫວຽດນາມໃຕ້ ແມ່ນບໍ່? ຢູ່ໃນປະເທດລາວກໍມີຝ່າຍປະເທດລາວ ມີຝ່າຍວຽງຈັນ ຢູ່ໃນອັນນ່າປະເທດຂະເໝນກໍມີຝ່າຍພົນພົດ ມີຝ່າຍສີຫະນຸ ມີຝ່າຍນາຍພົນລອນໂນນ ທີ່ວ່ານິຍົມທາງຝ່າຍຂວາເນາະ. ສະນັ້ນແລ້ວກໍໃນແຕ່ລະປະເທດນັ້ນກໍເລີຍມີສົງຄາມ ແລ້ວກໍລວມທັງສາມປະເທດນີ້ກໍເລີຍໄປເກີດເປັນສົງຄາມອິນໂດຈີນຂຶ້ນມາ. ເຈົ້າ ເຈົ້າ ແລະ ແຕ່ດ້ວຍເຫດຜົນທີ່ວ່າມະຫາອຳນາດເຂົາເຈົ້າຕໍ່ສູ້ກັນຫຍັງກັນ ກໍປະເທດລາວເຮົາປະເທດນ້ອຍໆເນາະ ນ້ອຍໆກໍເລີຍ ຄັນວ່າແລ້ວກໍຖືກດຶງເຂົ້າໄປຕົກເປັນບ່ວງແຫໄປນຳ ໂດຍບໍ່ມີທາງເລືອກ ບໍ່ມີທາງເລືອກ. ແລ້ວແຕ່ນັ້ນກໍເປັນສາເຫດທີ່ວ່າຈົນເທົ່າທຸກມື້ນີ້ 40 ກວ່າປີນີ້ ພີ່ນ້ອງລາວເຮົາຊິຢູ່ຝັ່ງລາວຫຼືຝັ່ງໄທ ອັນນີ້ກໍເປັນຈຸດທີ່ແບບວ່າຍັງໃຫ້ຄົນລາວທັງລາວນອກລາວໃນລາວໃສກະຢ່າ ທີ່ຍັງກໍມີຫຼາຍພາກສ່ວນທີ່ຍັງບໍ່ເຂົ້າໃຈກັນ ຍັງຄິດແຄ້ນ ຍັງນັ້ນກັນຢູ່ຊີ້ເນາະ. ອັນນີ້ນີ້ເຮົາກະຊິໂທດທາງໃດກະຈັກຊິວ່າຈັ່ງໃດເນາະ ເພາະວ່າມັນເປັນປະຫວັດສາດຂອງເຮົາ. ຈັ່ງຊັ້ນແຫຼະ ອ້າຍຄິດຈັ່ງຊັ້ນແຫຼະ ອ້າຍຈຶ່ງບໍ່ຄຽດແຄ້ນໃຫ້ໃຜ ບໍ່ ຄັນເຖິງເຮົາຈະຄຽດແຄ້ນໃຫ້ຄົນລາວດ້ວຍກັນນີ້ ເຮົາກໍຊິໄດ້ຫຍັງກັບຄືນມາ? ວ່າປະເທດເຮົາກໍຍັງເປັນປະເທດນ້ອຍຄືເກົ່າ ຍັງເປັນປະເທດລາວກໍເປັນປະເທດທີ່ທຸກຍາກຢູ່ຄືເກົ່າ ແລ້ວຄົນລາວເຮົານີ້ຈະມາກຽດມາຊັງກັນ ແລ້ວເຮົາຈະມາແກ້ແຄ້ນ ມາ ຈອງກຳຈອງເວນກັນແບບບໍ່ມີວັນສິ້ນສຸດ ເຈົ້າ ແລ້ວເຮົາຊິໄດ້ຫຍັງຂຶ້ນມາ? ເຮົາເອົາບົດຮຽນປະຫວັດສາດມາ ຄືປະຫວັດສາດ ເຫດຜົນອັນໜຶ່ງທີ່ອ້າຍຄົ້ນຄວ້າສຶກສາເລື່ອງວ່າ ເຫດຜົນໜຶ່ງທີ່ວ່າອານາຈັກລ້ານຊ້າງລົ້ມເຫຼວ ເຈົ້າ ຫຼືພັງທະລາຍໄປນີ້ຍ້ອນຫຍັງ? ເຈົ້າ ເຈົ້າ ກໍຍ້ອນຄົນລາວ. ໂອເຄ ຄົນລາວເຮົາມາແບ່ງ ວ່າມາແບ່ງກັນ ມາຜິດມາຖຽງກັນ ເຈົ້າຕໍ່ເຈົ້າ ເຈົ້າວຽງຈັນ ເຈົ້າຫຼວງພະບາງ ເຈົ້າຈຳປາສັກບໍ ເຈົ້ານັ້ນເຈົ້ານີ້ ມາຜິດມາຖຽງກັນ ແລ້ວມາແບ່ງປະເທດລາວນ້ອຍໆໜຶ່ງ ກໍມາແບ່ງອອກເປັນສາມອານາຈັກ. ວ່າ ວັນນີ້ສາມອານາຈັກ ໃນທີ່ສຸດ ສາມອານາຈັກກໍຊ້າງສາມຫົວເນາະ. ສາມອານາຈັກກໍລົ້ມເຫຼວໄປ ກໍຖືກໄທ ຖືກສະຫຍາມຍຶດຄອງເອົາໝົດ. ແຕ່ວ່າບັດນີ້ນ້ອງຊິຖາມແທນ ນ້ອງຊິຖາມແທນຜູ້ທີ່ບໍ່ໄດ້ມີໂອກາດໄດ້ນັ່ງລົມນັ່ງເວົ້າກັນ ນ້ອງຊິຖາມຊິ ຖ້າເພິ່ນຊິບອກວ່າ ບໍ່ໄດ້ຄຽດແຄ້ນຄົນລາວນຳກັນ ແຕ່ວ່າບໍ່ມັກລະບົບລັດຖະບານສັງຄົມນິຍົມທຸກມື້ນີ້ ເພາະວ່າເພິ່ນຊິບອກວ່າ ຜູ້ທີ່ຕໍ່ສູ້ ຊິເປັນທະຫານເກົ່າ ຊິເປັນຜູ້ທີ່ອົບພະຍົບມາ ເພິ່ນແບບຊິຕໍ່ສູ້ ແລະ ຄັດຄ້ານລັດຖະບານທຸກມື້ປັດຈຸບັນນີ້ ເພາະວ່າຫຍັງ? ບໍ່ມັກລະບົບສັງຄົມນິຍົມ ບໍ່ມັກລະບົບຄອມມິວນິດ ເພາະວ່າຫຍັງ? ມັນກໍມີບັນຫາ ຊິເປັນເລື່ອງຄໍຣັບຊັນບໍ ຊິເປັນເລື່ອງອີ່ຫຍັງທີ່ຢູ່ປະເທດ ເພິ່ນຢາກໃຫ້ ຢາກມີການເຄື່ອນໄຫວ ຢາກຊ່ວຍໃຫ້ປະຊາຊົນຢູ່ປະເທດລາວຫັ້ນ ໄດ້ມີອິດສະຫຼະພາບ ໄດ້ມີສິດທິເນາະ ສິດທິການເວົ້າ ການປາກ ການຫຍັງ ເຊັ່ນ ອັນນີ້ນີ້ມັນກະມີມູນຄວາມຈິງຢູ່ບໍ? ແລ້ວອ້າຍຄິດວ່າຈັ່ງໃດ? ເພິ່ນຊິບອກວ່າບໍ່ໄດ້ຕ້ອງການຊິໄປເອົາປະເທດລາວຄືນ ແຕ່ວ່າຕ້ອງການຊ່ວຍເຫຼືອ ຢາກໃຫ້ລັດຖະບານປັດຈຸບັນນີ້ ໃຫ້ມີການຍອມຮັບເອົາລະບອບປະຊາທິປະໄຕເຂົ້າໄປໃຊ້ ຈັ່ງຊີ້ ປະມານນີ້ນະ. ລະຄັນຄິດແບບນີ້ມັນກະຜິດບໍ? ມັນເປັນຈັ່ງໃດ? ມັນໃນລັກສະນະສ່ວນຕົວຂອງອ້າຍແລ້ວ ມັນເປັນແນວຄິດສ່ວນຕົວ ເປັນແນວຄິດຂອງກຸ່ມເນາະ ເຂົາເອີ້ນວ່າ ຄ້າຍໆພາສາອັງກິດເຂົາເອີ້ນວ່າເປັນ personal ideology ເຈົ້າ ເປັນ perception ຫຼືເປັນ interest ຂອງ individual ຫຼືວ່າຂອງກຸ່ມຄົນເນາະ. ເພາະວ່າຄົນລາວນີ້ກໍບໍ່ແມ່ນທຸກຄົນຊິມັກແບບດຽວກັນໝົດ. ເຈົ້າ ເຈົ້າ ແລ້ວຢູ່ໃນປະເທດລາວຫັ້ນ ເຖິງວ່າຈະມີພັກດຽວ ແຕ່ວ່າກໍມີຫຼາຍກຸ່ມ ມີບັນຫາພາຍໃນຄືກັນ. ເຈົ້າ ແລ້ວກຸ່ມທີ່ຢາກໃຫ້ມີຄວາມສະເໝີພາບ ມີການເວົ້າກັນໃຫ້ມັນມີ ຄືມີແປ ມີກົດໝາຍ ເອົາກົດໝາຍບັງຄັບໃຊ້ຢູ່ໃນສັງຄົມລາວເຮົານີ້ກໍມີຄືກັນ. ເຈົ້າ ເຈົ້າ ແມ່ນບໍ່? ສະນັ້ນມັນ ສຳລັບອ້າຍແລ້ວແມ່ນວ່າ ປະເທດລາວນີ້ມັນມີບັນຫາຫຼາຍຢູ່ແລ້ວເນາະ. ຄັນເຮົາຈະໄປເຮັດແນວໃດໜຶ່ງທີ່ຈະສ້າງບັນຫາໃໝ່ໆຂຶ້ນມາ ໄປສ້າງຄວາມສັບສົນ ໄປສ້າງຄວາມປັ່ນປ່ວນ ໄປສ້າງຄວາມເສຍຫາຍ ມັນກໍຈະເສຍຫາຍໄປບໍ່ມີວັນສິ້ນສຸດ. ເຈົ້າ ສະນັ້ນແລ້ວ ເລື່ອງລະບອບການປົກຄອງນີ້ນະ ມັນໄປຕາມຍຸກຕາມສະໄໝ. ເຈົ້າ ເນາະ ເຮົາມາສຶກສາປະຫວັດສາດຂອງມະນຸດຊາດເຮົານີ້ແລ້ວ ມັນມີການປ່ຽນແປງ ມີການວິວັດທະນາການໄປເລື້ອຍໆ. ເຈົ້າ ເຈົ້າ ເອົາມັນຊະ ຖ້າເຮົາໄປເອົາແນວຄິດຂອງເຮົາ ເອົາເວລາເຮົາໄປຢູ່ນຳອະດີດ ຫຼືໄປຢູ່ນຳຄວາມເສຍຫາຍ ຫຼືໄປຢູ່ນຳຄວາມເຈັບແຄ້ນນີ້ ເຮົາກໍຊິຢູ່ຫັ້ນຕະຫຼອດ. ເຈົ້າ ເຈົ້າ ສະນັ້ນຖ້າເຮົາປ່ຽນ ຖ້າເຮົາເບິ່ງວ່າ ຖ້າເຮົາຮັກຊາດ ຖ້າເຮົາຮັກຄວາມເປັນລາວ ຮັກເຊື້ອຊາດ ແລ້ວແນວໃດທີ່ມັນຊິດີຊິງາມ ແນວໃດມັນຊິຈະດີຂຶ້ນ ແນວໃດທີ່ຈະພາໃຫ້ສັງຄົມ ພາໃຫ້ອັນນ່າ ປະຊາຊົນລາວນີ້ໃຫ້ມີອະນາຄົດດີຂຶ້ນ. ຫັ້ນນີ້ ເພາະວ່າປັດຈຸບັນນີ້ເຫັນບໍ່? ປັດຈຸບັນນີ້ຄົນທີ່ເກີດຢູ່ໃນເມືອງລາວຫັ້ນ ອາຍຸ 50 ປີ ຫຼື 40 ປີ 50 ປີນັ້ນ ເຂົາບໍ່ໄດ້ມີສ່ວນຮ່ວມ. ເຈົ້າ ເຈົ້າ ເຂົາບໍ່ໄດ້ມີສ່ວນຮັບຜິດຊອບໃນເຫດການທີ່ເກີດຂຶ້ນໃນ 40 50 ປີກ່ອນຫັ້ນ ແມ່ນບໍ່? ແລ້ວເຮົາຈະໄປເຈັບແຄ້ນຫຍັງໃຫ້ເຂົາເຮັດຫຍັງ? ເຈົ້າ ເຮົາຊິໄດ້ຫຍັງ? ແມ່ນແລ້ວ ແມ່ນແລ້ວ ສະນັ້ນຖ້າເຮົາຮັກເຂົາ ຮັກກັນແລ້ວ ເຮົາກໍຕ້ອງໄດ້ເບິ່ງໃນສິ່ງທີ່ມັນຈະເປັນປະໂຫຍດ ຫຼືສິ່ງທີ່ມັນຈະເປັນຜົນປະໂຫຍດຕໍ່ອະນາຄົດ ຕໍ່ຄວາມເປັນລາວໃນອະນາຄົດນັ້ນ. ເຈົ້າ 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 ຄວາມຮັກສາຄວາມເປັນຊາດ ຄວາມເປັນລາວ ຄືຜືນແຜ່ນດິນນ້ອຍໆນັ້ນ ມັນມີຄວາມສຳຄັນຫຼາຍກວ່າທຸກສິ່ງທຸກຢ່າງ. ເຈົ້າ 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 ສະນັ້ນ ອ້າຍກໍເລີຍຄິດຈັ່ງຊັ້ນ ກໍເລີຍວ່າ ບໍ່ເອົາຄວາມຄຽດແຄ້ນ ບໍ່ເອົາຄວາມ ເຫດການທີ່ມັນເກີດຂຶ້ນນີ້ ມັນກໍຈະເປັນສ່ວນໜຶ່ງຂອງປະຫວັດສາດ. ເຈົ້າ ເຈົ້າ ເຮົາຈະປ່ຽນກໍປ່ຽນບໍ່ໄດ້ ເຮົາຈະປົວ ເຮົາກໍປົວບໍ່ໄດ້ລະ ເພາະວ່າສິ່ງທີ່ມັນເກີດຂຶ້ນແລ້ວ ມັນກໍເກີດຂຶ້ນແລ້ວ. ແຕ່ແນວໃດທີ່ເຮົາຈະປະກອບສ່ວນໄດ້ໃນການ ອັນນ່າ ປົວແປງ ຫຼືວ່າໃນການພັດທະນາທາງສັງຄົມ ຫຼືທັງທຸກຢ່າງທີ່ມັນຈະເປັນສິ່ງດີສຳລັບສ່ວນລວມ ຫຼືວ່າສຳລັບຄວາມເປັນເຊື້ອຊາດເຜົ່າພັນຂອງເຮົານະ ແມ່ນ ເຮົາກໍຄວນຊິເຮັດເນາະ. ສະນັ້ນ ແລ້ວດ້ວຍເຫດຜົນທີ່ອ້າຍເວົ້າມານີ້ເນາະ ຄວາມຄິດສ່ວນໂຕ ແລ້ວກໍເຫດຜົນທີ່ອ້າຍເວົ້າມາ ກໍຄິດວ່າມັນໜ້າຈະມີຫຼາຍຄົນໃນທີ່ຄິດວ່າ ທີ່ ປະນາມເນາະ ຊິປະນາມ ຊິບອກວ່າ ໂອ້ ເປັນຄອມມິວນິດ ເປັນລາວແດງ ເປັນຈັ່ງຊັ້ນແດ່ ຈັ່ງຊີ້ແດ່ ອັນນີ້ນີ້ ອ້າຍເຄີຍ ມີຄົນເອີ້ນອ້າຍນີ້ວ່າເປັນ hunting dog ຫຼືວ່າເປັນໝາພານພຸ້ນເນາະ ແຕ່ວ່າອ້າຍກໍບໍ່ຄຽດແຄ້ນໃຫ້ເຂົາວ່າ ຍ້ອນອັນນັ້ນເປັນຄວາມເຫັນສ່ວນຕົວຂອງບຸກຄົນ ຍ້ອນເຫດຜົນຕົວໃດຕົວໜຶ່ງ ເປັນຫຍັງເຂົາຈຶ່ງບໍ່ມັກໃນສິ່ງທີ່ເຮົາມັກ ຫຼືວ່າໃນສິ່ງທີ່ເຮົາຢາກເຮັດ ອ້າຍລະຄິດວ່າ base ໃສ່ອັນນ່າ personal right ຫຼື human right, each one of us has the right to do whatever we want to do. ເປັນສິດທິສ່ວນຕົວ ເປັນສິດສ່ວນຕົວ ເນາະ ສິດທິບຸກຄົນ ເພາະວ່າເຮັດຫຍັງກໍ ມັນກໍທຳມະດາ ມັນຈະມີຜູ້ມັກ ແລະ ຜູ້ບໍ່ມັກ ເຈົ້າ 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 ຜູ້ມັກເຂົາກໍມີເຫດຜົນ ຜູ້ບໍ່ມັກເຂົາກໍມີເຫດຜົນ ເຈົ້າ ເຈົ້າ So intellectually I think it's ມັນຕ້ອງໄດ້ຮັກ ຍອມຮັບ ເຈົ້າ ເຊິ່ງກັນແລະກັນ ເຈົ້າ ເນາະ It's okay if you don't like me or what I do, it's okay, I accept your personal perspective, personal opinion ຈັ່ງຊັ້ນຈັ່ງຊີ້ຫັ້ນນະ ເຈົ້າ ແຕ່ວ່າເຮົາມີແນວຄິດ ເຮົາມີອຸດົມການ ແຕ່ລະຄົນນີ້ມັນກໍມີອຸດົມການຂອງໃຜຂອງມັນ ຂອງແນວຄິດຂອງໃຜຂອງມັນ ແຕ່ລະຄົນກໍຢາກສ້າງ legacy ໄວ້ໃຫ້ລູກໃຫ້ຫຼານ ຫຼືວ່າໃຫ້ມີຢູ່ໃນເວລາທີ່ເຮົາມີຊີວິດຢູ່ໃນໂລກນີ້ນະ ໂອ້ ອັນນັ້ນແຫຼະເນາະ ກໍແມ່ນ ມັນດີຫຼືບໍ່ດີກໍແລ້ວແຕ່ ວ່າແລ້ວແຕ່ຄົນທີ່ຈະມີຄົນຮັບໜ້ອຍຮັບຫຼາຍບໍ່ ແຕ່ອ້າຍມາເບິ່ງວ່າໃນປັດຈຸບັນນີ້ ຫຼັງ majority ຫຼືຄົນລາວຢູ່ໃນຕ່າງປະເທດນີ້ຮອດ 70-80% ນີ້ກໍລິເລີ່ມກັບຄືນໄປປະເທດລາວ ໄປຢາມພີ່ຢາມນ້ອງບໍ່ ຫຼືໄປລົງທຶນບໍ່ ໄປຊ່ວຍສ້າງຊ່ວຍສາ ຊ່ວຍສ້າງວັດສ້າງວາ ຊ່ວຍສ້າງໂຮງຫໍໂຮງຮຽນ ກໍມີຫຼາຍຂຶ້ນ ຫຼາຍຂຶ້ນ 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 ແມ່ນບໍ່? ສະນັ້ນສະແດງໃຫ້ເຫັນວ່າ ເປັນຄົນບຸກເບີກທັງແລກໆນີ້ ທັງໆທີ່ເປັນສ່ວນຕົວຊື່ໆ ເປັນແນວຄິດສ່ວນຕົວ ແລ້ວກໍ ກາຍເປັນຫຼາຍ ມາມື້ນີ້ນີ້ກໍຈຳນວນຄົນທີ່ມັນຄິດຄືກັບ ເຈົ້າ ອ້າຍນີ້ກໍມີຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ. ຊັ້ນອ້າຍຊິຖືຕົວເອງເປັນກຸ່ມແບບລາວພັດທະນາວ່າຊັ້ນເນາະ ແມ່ນແລ້ວ ແບບ progressive ເນາະ ມີ progressive group of people ມີອັນນ່າ ອຸດົມການທີ່ວ່າ ຄັນເຮົາມັກຈັ່ງຊີ້ ເຮົາຢາກເຫັນຈັ່ງຊີ້ ເຮົາຕ້ອງເປັນຄົນທີ່ບຸກເບີກກ່ອນ ຫຼື ເຈົ້າ ເປັນຄົນເດີນກ່ອນ ໃຜຊິວ່າແນວໃດກໍແລ້ວແຕ່. ແລ້ວຕາມທີ່ນ້ອງໄດ້ຕິດຕາມອ້າຍມາ ກໍເຄີຍໄດ້ຍິນເນາະ ຄືນອກເໜືອຈາກທີ່ລົມມາແລ້ວ ກໍມີຜົນງານໃຫຍ່ທີ່ອ້າຍໄດ້ມີສ່ວນປະກອບ ກໍແມ່ນ NTR ເນາະ ແມ່ນແຫຼະ NTR ແມ່ນສັນຍາ ແມ່ນເປັນສັນຍາ ສັນຍາການຄ້າລະຫວ່າງປະເທດອາເມລິກາເນາະ ອັນນີ້ນີ້ 2001 ເນາະ 2001 ຫັ້ນ ອ້າຍໄປປະຊຸມຢູ່ວໍຊິງຕັນ ດີຊີ ຫຼັງຈາກປະຊຸມແລ້ວກໍໄດ້ໄປແວະຢາມສະຖານທູດລາວເນາະ ເວລານັ້ນລະແມ່ນທ່ານ ວ່າງ ລັດຕະນະວົງ ເປັນເອກອັກຄະລັດຖະທູດຢູ່ວໍຊິງຕັນ ດີຊີ ຫັ້ນ ເຈົ້າ ທີ່ເພິ່ນເປັນທູດລາວປະຈຳອາເມລິກາ ແລ້ວພໍດີເພິ່ນກໍໄປຢາມເພິ່ນ ເພິ່ນກໍເລີຍໄດ້ເຊີນເຂົ້າໄປລົມອັນນະນຳເພິ່ນຢູ່ໃນຫ້ອງຮັບແຂກພິເສດຂອງທູດຫັ້ນ ເຈົ້າ ແລ້ວເພິ່ນກໍເລີຍຂໍຮ້ອງໃຫ້ອ້າຍວ່າ ດຽວນີ້ນີ້ເຮົາກໍພະຍາຍາມຢາກໄດ້ NTR ມາ ເລີ່ມຕັ້ງແຕ່ 1997 ພຸ້ນມາ. ແລ້ວ NTR ນີ້ມັນມີຜົນປະໂຫຍດດີແບບໃດ? ເພື່ອວ່າພີ່ນ້ອງເຮົາຍັງບໍ່ໄດ້ຮູ້ວ່າ NTR ແບບ ຄວາມສຳຄັນຂອງ NTR ນີ້ແມ່ນ stand for normal trade relation ເນາະ ເວລານັ້ນນີ້ ປະເທດຈີນກໍມີ normal trade relation ແລ້ວ ປະເທດຫວຽດນາມກໍມີ normal trade relation ແລ້ວ ປະເທດອື່ນໆຫຼາຍປະເທດກໍມີແລ້ວໃນຂົງເຂດນັ້ນນະ ຍັງເຫຼືອແຕ່ປະເທດລາວ ໝາຍຄວາມວ່າເປັນສັນຍາການຄ້າທີ່ໃຫ້ສິດທິປະເທດລາວໄດ້ສົ່ງຂອງອອກມາຂາຍ ແມ່ນແລ້ວ ປະມານນັ້ນເນາະ ແລ້ວຕອນນັ້ນປະເທດລາວບໍ່ມີ ບໍ່ມີ ປະເທດຈີນມີ ປະເທດຫວຽດນາມມີ ປະເທດຂະເໝນມີ ແຕ່ປະເທດລາວບໍ່ມີ ອັນນີ້ທາງຝ່າຍລັດຖະບານລາວເພິ່ນກໍຢາກໃຫ້ມີເນາະ ເພິ່ນກໍໄດ້ເຈລະຈາກັບລັດຖະບານອາເມລິກາ ລັດຖະບານອາເມລິກາກໍຍິນດີທີ່ຈະໃຫ້ ແຕ່ວ່າກ່ອນທີ່ຈະໃຫ້ ກ່ອນທີ່ມີຜົນບັງຄັບໃຊ້ນີ້ ທາງສະພາຄອງເກຣສຂອງອາເມລິກາຈະຕ້ອງຜ່ານກົດໝາຍຮັບຮອງເອົາສົນທິສັນຍາການຄ້າ ຫຼື normal trade relation ລະຫວ່າງສອງປະເທດນັ້ນ. ແລ້ວກໍມີກຸ່ມຄົນລາວ ປະຊາຊົນຄົນລາວຫຼາຍເຕີບເນາະ ໃນຊ່ວງນັ້ນທີ່ເຂົ້າມາມີການເຄື່ອນໄຫວ ຊຸກຍູ້ໃຫ້ສັນຍາການຄ້າໄດ້ຜ່ານ? ມີຫຼາຍ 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 ເພາະວ່າເວລາໜຶ່ງຫັ້ນນີ້ ຫຼັງຈາກນັ້ນລະແມ່ນທາງສະພາອາເມລິກາກໍເຮັດ ເຂົາເອີ້ນວ່າ public comment ເຈົ້າ ເນາະ ເຈົ້າ ເປີດປະມານ 30 ມື້ ກໍມີຫຼາຍຄົນສະໜັບສະໜູນ ມີຫຼາຍອົງການສະໜັບສະໜູນ ແລ້ວກໍມີຫຼາຍຄືກັນທີ່ວ່າຄັດຄ້ານ ຄັດຄ້ານພ້ອມ ເຈົ້າ ຄັດຄ້ານພ້ອມ. ໃນທີ່ສຸດທາງສະພາອາເມລິກາກໍຜ່ານຮັບຮອງເອົາສົນທິສັນຍາການຄ້າລະຫວ່າງລາວກັບອາເມລິກາຫັ້ນ ກໍເລີຍຜ່ານ. ຈຸດຢືນກຸ່ມທີ່ຄັດຄ້ານເນາະ ເພິ່ນ ຈຸດຢືນຂອງເພິ່ນຫັ້ນແມ່ນຫຍັງ? ເປັນຫຍັງບໍ່ຢາກໃຫ້ມີສັນຍາການຄ້າ? ເຂົາເຈົ້າກໍວ່າລັດຖະບານລາວເປັນລັດຖະບານຄອມມູນິດ ລັດຖະບານຜະເດັດການ ເຈົ້າ ລັດຖະບານທີ່ວ່າບໍ່ມີປະຊາທິປະໄຕ ເຈົ້າ ຫັ້ນນາ. ແລ້ວເຮົາມາເບິ່ງ ແລ້ວສຳລັບອ້າຍລະມາເບິ່ງວ່າ ຈີນກໍບໍ່ແມ່ນປະຊາທິປະໄຕ ເປັນຫຍັງຈີນຈຶ່ງໄດ້? ເຈົ້າ ວ່າຫວຽດນາມກໍບໍ່ແມ່ນປະຊາທິປະໄຕ ເປັນຫວຽດນາມກໍໄດ້ໄປແລ້ວ ເຈົ້າ ກໍໄດ້ຄືກັນ ເຈົ້າ ວ່າ ແຕ່ວ່າລາວນີ້ບໍ່ແມ່ນປະຊາທິປະໄຕ ແຕ່ວ່າເປັນປະເທດນ້ອຍກວ່າຫວຽດນາມກວ່າຈີນ ເປັນຫຍັງອາເມລິກາຈຶ່ງບໍ່ຢາກໃຫ້ ເຈົ້າ ຫຼືວ່າ ເຈົ້າ ມີບັນຫາ ເຈົ້າ ຄືວ່າລັກສະນະທີ່ວ່າອາເມລິການີ້ໄປບີບບັງຄັບປະເທດນ້ອຍໆ ແຕ່ວ່າໃຫ້ປະເທດໃຫຍ່ແລ້ວປະເທດນ້ອຍແລ້ວບໍ່ໃຫ້ ເຈົ້າ ລັກສະນະ ເຈົ້າ ມັນຈຶ່ງເຮັດໃຫ້ອ້າຍມີຄວາມຮູ້ສຶກວ່າ ເຮົາຈະຕ້ອງໄດ້ຕໍ່ສູ້ ຫຼືເຮົາຈະຕ້ອງໄດ້ມີການເຄື່ອນໄຫວ ແລະເຮົາຕ້ອງໄດ້ຮຽກຮ້ອງໃຫ້ສິດທິຕົວນີ້ ໃຫ້ປະເທດອາເມລິການີ້ ໃຫ້ມັນມີ ໃຫ້ຄວາມເປັນທຳແກ່ທຸກໆປະເທດ ເຈົ້າ ເຈົ້າ ອັນນີ້ໃຫ້ຈີນ ໃຫ້ຫວຽດນາມແລ້ວ ແຕ່ບໍ່ໃຫ້ລາວນີ້ ມັນກໍບໍ່ ເຈົ້າ ມີຄວາມເປັນທຳ ແມ່ນບໍ່? ໃນຖານະທີ່ເຮົາເປັນຄົນລາວເຊື້ອສາຍລາວນີ້ ເຮົາກໍບໍ່ດີໃຈ ເຈົ້າ ເຮົາກໍມີຄວາມຮູ້ສຶກວ່າມັນບໍ່ມີຄວາມຍຸຕິທຳເນາະ. ສະນັ້ນພວກອ້າຍກໍຈຶ່ງມາ get together ແລ້ວກໍມາ organize meeting ຢູ່ທີ່ Washington DC ຢູ່ Congress ຫັ້ນ ເຈົ້າ ເຈົ້າ ແລ້ວກໍທາງ Congressman George Miller ເພິ່ນກໍຊ່ວຍ George Miller ເຈົ້າ ເຈົ້າ ເວລານັ້ນ Congress George Miller ກໍຊ່ວຍ ເພິ່ນກໍເອົາກັນຈັດບ່ອນປະຊຸມໃຫ້ ເປັນຄົນດັງຄົນໜຶ່ງ George Miller ເນາະ George Miller ກໍເປັນຢູ່ໃນຂັ້ນ leadership ຂອງ ເຈົ້າ Democratic ເຈົ້າ Party ເຈົ້າ ຫັ້ນນະ ເຈົ້າ ພັກ Democrat ແລ້ວບັດນີ້ຫຼັງຈາກທີ່ສັນຍາການຄ້ານີ້ຜ່ານພົ້ນໄປເປັນທີ່ສຳເລັດ ດຽວນີ້ທຸກມື້ນີ້ປະເທດລາວກະມີສັນຍາຕົວນີ້ແລ້ວ ແລ້ວບັດນີ້ປະເທດລາວຄິດອ້າຍວ່າໄດ້ປະໂຫຍດຫຼາຍບໍ່? ມັນຊ່ວຍເຮັດໃຫ້ປະເທດລາວນີ້ຍົກລະດັບຂຶ້ນບໍ່? ເປັນແນວໃດ? ກະຂັ້ນໜຶ່ງ ຂັ້ນໜຶ່ງ ຂັ້ນນ້ອຍໆໜຶ່ງຊື່ໆ ເຈົ້າ ເພາະວ່າດຽວນີ້ນີ້ ຄັນສົມທຽບໃສ່ຫວຽດນາມ ສົມທຽບໃສ່ຂະເໝນ ສອງປະເທດນີ້ແລ້ວ ແປວ່າສົນທິສັນຍາການຄ້າ normal trade relation ອັນນັ້ນຊ່ວຍຫວຽດນາມນີ້ຫຼາຍທີ່ສຸດ ຊ່ວຍຂະເໝນກໍສ່ວນໜຶ່ງ ແຕ່ວ່າລາວເຮົານີ້ບໍ່ໄດ້ເຮັດ ບໍ່ໄດ້ປະໂຫຍດເທົ່າທີ່ຄວນ. ເຈົ້າ ເພາະຫຍັງ? ເພາະໃນເມື່ອມີສັນຍາແລ້ວ ມັນກໍຄືມີຂົວໄຕ່ ແຕ່ວ່າບໍ່ມີຄົນທີ່ໃຊ້ຂົວໃຫ້ເປັນປະໂຫຍດຫັ້ນນະ ຫຼືວ່າຍັງບໍ່ຖືກຈັງຫວະເທື່ອຕິ ຍັງກໍບໍ່ເຂົ້າໃຈວ່າເຫດຜົນທີ່ແທ້ໆມັນແມ່ນຫຍັງ ຍ້ອນຫຍັງຫັ້ນນະ ຈຶ່ງ FTA ຈຶ່ງບໍ່ສ້າງຜົນປະໂຫຍດໃຫ້ປະເທດລາວນີ້ເທົ່າທີ່ຄວນ. ບັດນີ້ຄັນສົມທຽບໃສ່ຫວຽດນາມນີ້ ປີ 2017 ນີ້ ຫວຽດນາມສົ່ງສິນຄ້າເຂົ້າອາເມລິການີ້ 38 ພັນລ້ານໂດລາ. ຊັ້ນກໍມີຫຼາຍສິ່ງຫຼາຍຢ່າງທີ່ປະເທດລາວຍັງຕ້ອງໄດ້ຈັດການຢູ່ເນາະ ກ່ອນຈັ່ງຊິໃຫ້ NTR ນີ້ເປັນຜົນໄດ້ເຕັມທີ່. ແມ່ນລະ ອັນນັ້ນແມ່ນຜົນງານທີ່ຜ່ານມາຂອງອ້າຍສາລີ ທີ່ເປັນຜົນງານໃຫຍ່ທີ່ໄດ້ປະໂຫຍດທັງຄົນລາວຢູ່ປະເທດລາວ ລາວຢູ່ພີ້ແດ່ ກໍສ້າງຄວາມສຳພັນລະຫວ່າງປະເທດນີ້ຫຼາຍເນາະ. ແລ້ວບັດນີ້ຢາກມາລົມນຳອ້າຍເຖິງເລື່ອງຜົນງານປັດຈຸບັນ. ໂອເຄ ຜົນງານປັດຈຸບັນທີ່ກິດຈະກຳທີ່ກຳລັງເຮັດຢູ່ດຽວນີ້ເນາະ ເວົ້າເຖິງເລື່ອງການສົ່ງ deportation ຫຼືວ່າສົ່ງນັກໂທດກັບປະເທດລາວເນາະ. ບັດນີ້ນ້ອງກໍເຄີຍເຮັດວິດີໂອອອກໄປເນາະ ເຮັດໃຫ້ພີ່ໃຫ້ນ້ອງເຮົາອະທິບາຍໃຫ້ໄດ້ຟັງວ່າ ຕອນນີ້ຫັ້ນລວມທັງໝົດມີປະມານ 4,600 ຄົນ 600 ຄົນ ທີ່ມີໝາຍສັ່ງໃຫ້ກັບປະເທດລາວ. ແລ້ວ 4,600 ຄົນນີ້ມີແຕ່ຄົນລາວບໍ່ ຫຼືວ່າລວມໂຮມກັນໝົດທຸກໆ ເຜົ່າ? ລວມທັງໝົດ ລວມທັງມົ້ງ ທັງມ້ຽນ ທັງທຸກໆຊົນຊາດຊົນເຜົ່າທີ່ມາຈາກປະເທດລາວ. ເຈົ້າ ເຈົ້າ ເພາະວ່າເວລາຖືກບັນຫາ ເວລາທາງ immigration ທາງອັນ justice system ຂອງ law enforcement ຂອງອາເມລິກາ ແລ້ວເຂົາບໍ່ໄດ້ເບິ່ງວ່າເປັນມົ້ງບໍ່ ເປັນມ້ຽນບໍ່ ເປັນຂະມຸບໍ່ ເຂົາເບິ່ງວ່າເຈົ້າມາຈາກປະເທດໃດ ປະເທດລາວກໍເປັນຄົນລາວ ແປວ່າກໍຖືວ່າເປັນຄົນລາວ ມາຈາກປະເທດລາວ ຍ້ອນວ່າຢູ່ໃນ record ເຂົາບໍ່ ຢູ່ໃນ documentation ຫັ້ນວ່າ ສົມມຸດວ່າ place of birth ຈັ່ງຊີ້ນະ. ແມ່ນໆໆ ຖ້າເຈົ້າຂຽນໃສ່ວ່າປະເທດລາວ ກໍແປວ່າເຈົ້າມາຈາກປະເທດລາວ ເຈົ້າເກີດຢູ່ປະເທດລາວ ຫຼືວ່າ ໃນພາສາອັງກິດເຂົາເຈົ້າຊິເອີ້ນວ່າ ເວົ້າລວມເນາະ ລວມເປັນ Laotian Laotian ໝາຍເຖິງວ່າທຸກໆເຜົ່າທີ່ມາຈາກປະເທດລາວ ບໍ່ເຈາະຈົງແຕ່ຄົນລາວ. ແລ້ວ 4600 ຄົນນີ້ ອັນນີ້ກໍເປັນສາເຫດທີ່ວ່າຊ່ວງເມື່ອກີ້ເດືອນທີ່ຜ່ານມານີ້ເນາະ ເພິ່ນ ທາງກະຊວງຍຸຕິທຳບໍ່ນັ້ນ ກໍເພິ່ນກໍມີການລະງັບການໃຫ້ວີຊາປະເທດລາວ ບໍ່ແມ່ນໃຫ້ປະເທດ ສ່ວນບຸກຄົນປະມານບຸກຄົນທີ່ຢູ່ໃນຂັ້ນ ເອີ້ນຫຍັງເກາະ ໃນລັດຖະມົນຕີ ກະຊວງຫຍັງເນາະ ກະຊວງປົກຄອງບໍ ກະຊວງຫຍັງ ກະຊວງຮັກສາຄວາມສະຫງົບພາຍໃນນີ້ແຫຼະ ແມ່ນແລ້ວ ແມ່ນແລ້ວ ແລ້ວກໍມີ Public Security ກໍມີບຸກຄົນສ່ວນໃດສ່ວນໜຶ່ງທີ່ບໍ່ໄດ້ວີຊາ ເພາະວ່າອາເມລິກາກຳລັງບີບຄັ້ນ ຢາກບີບໃຫ້ປະເທດລາວເປີດປະຕູຮັບເອົາຄົນນັກໂທດນີ້ກັບເມືອເນາະ. ແຕ່ດຽວນີ້ກໍໄດ້ອ່ານເບິ່ງຢູ່ໃນອັນຂ່າວທີ່ເພິ່ນອອກມາ ເພິ່ນບອກວ່າດຽວນີ້ຫັ້ນ ອັນນັ້ນ ອັນປະເທດລາວຫັ້ນຍອມຮັບເອົາແລ້ວສາມຄົນເນາະ ສາມຄົນ ແລ້ວຍັງມີອີກປະມານເກົ້າຄົນທີ່ກຳລັງພິຈາລະນາຢູ່ເນາະ. ແລ້ວໃນຈຳນວນທີ່ເພິ່ນຮັບເອົາ ແລະ ກຳລັງພິຈາລະນາເອົານີ້ ອັນນີ້ແມ່ນບຸກຄົນທີ່ເປັນເຂົ້າໃນໂຄງຂ່າຍຄົນອົບພະຍົບບໍ ຫຼືວ່າຄົນຫຍັງ ຄົນທີ່ມາແບບວີຊາ ແລ້ວມາໂຕນວີຊາບໍ ຫຼືແບບໃດ ຄົນຈຳນວນທີ່ເພິ່ນ ແຕ່ດຽວນີ້ແນວພວກອ້າຍກໍມີຄະນະເນາະ ຄະນະກຳມະການທີ່ອັນດາ ເຂົາເອີ້ນວ່າຫຍັງ ເອີ້ນ ໃຊ້ຊື່ ເຮົາໃຊ້ຊື່ພາສາລາວແລ້ວແມ່ນ Laos American Committee for Family Justice ອັນລະເຮົາກໍມີພາສາລາວ ວ່າແມ່ນຄະນະກຳມະການ ລາວຮ່ວມເຜົ່າເນາະ ລາວຮ່ວມເຜົ່າເພື່ອຄວາມຍຸຕິທຳ ເພື່ອຄວາມຍຸຕິທຳຂອງປະຊາຄົມລາວ ຂອງປະຊາຄົມລາວເນາະ ແປເປັນພາສາລາວ ເວົ້າງ່າຍໆກໍ LACFJ ຊະ. ແລ້ວເປັນໃນກຸ່ມດຽວນີ້ນະ ພວກເຮົາໄດ້ພົວພັນນຳບັນຫາໂຕນີ້ເນາະ ບັນຫາເລື່ອງປະຊາຊົນລາວທີ່ຖືກສັ່ງໃຫ້ຖືກ deport ວ່າພາສາອັງກິດນະ ຖືກເນລະເທດ ຖືກເນລະເທດ ພາສາລາວ. ແລ້ວໃນຈຳນວນ 4600 ກວ່າຄົນນີ້ແມ່ນມັນລວມທັງຄົນອົບພະຍົບແດ່ ແລ້ວກໍຄົນລາວທີ່ຖືພາສະປອດລາວ ແລ້ວຂໍວີຊາເຂົ້າມາອາເມລິກາ ແລ້ວບັດນີ້ມາ ໂຕນ ມາໂຕນວີຊາ ຫຼືວ່າມາສ້າງບັນຫາ ຫຼືມາເຮັດອັນນ່າ ບັນຫາພາຍໃນອາເມລິການີ້ ແລ້ວກໍຖືກຈັບ ຖືກດຳເນີນຄະດີ ແລ້ວກໍຖືກສັ່ງເນລະເທດເນາະ. ສະນັ້ນບັດນີ້ນີ້ເຮົາມາຕັ້ງຄະນະກຳມະການນີ້ຂຶ້ນມາແລ້ວ ເຮົາພົວພັນກັບລັດຖະບານລາວ. ຈຸດປະສົງຂອງຄະນະນີ້ແມ່ນມີຫຍັງ? ຈຸດປະສົງຂອງ LACFJ ນີ້ ເຮົາຢາກໃຫ້ລັດຖະບານລາວນັ້ນຮັບເອົາຄົນລາວທີ່ຖືພາສະປອດຫັ້ນກັບຄືນ. ເຈົ້າ. ແຕ່ເຮົາບໍ່ຢາກໃຫ້ລັດຖະບານລາວນັ້ນຮັບເອົາຄົນທີ່ເປັນອົບພະຍົບນັ້ນ ມາໃນນາມ ມາໃນນາມອົບພະຍົບ ເພາະການມາໃນນາມອົບພະຍົບເຮົານີ້ ເຮົາມາຖືກຕ້ອງຕາມກົດໝາຍ. ເຈົ້າ. ເພາະວ່າມັນມີກົດໝາຍຮັບເອົາພວກເຮົາມາເນາະ ໃນປີ 1980 ຫັ້ນມີສະພາຄອງເກຣສຜ່ານກົດໝາຍອອກມາ ຈຶ່ງເອີ້ນວ່າ Refugee Act of 1980. ແມ່ນແຫຼະ. ເວລານັ້ນນີ້ແມ່ນວ່າກົດໝາຍຕົວນີ້ນີ້ ນະໂຍບາຍກົດໝາຍຕົວນີ້ນີ້ແມ່ນອະນຸຍາດໃຫ້ຄົນອົບພະຍົບມາຈາກລາວ Refugee Act of 1980 of 19 ມັນກໍເປັນຊັ້ນ ກົດໝາຍວ່າດ້ວຍຄົນອົບພະຍົບເນາະ ຂອງປີ 1980 ເນາະ. ແລ້ວອະນຸຍາດໃຫ້ຄົນລາວ ອົບພະຍົບລາວນີ້ ມາຈາກລາວ ມາຈາກຂະເໝນ ມາຈາກຫວຽດນາມ ຫຼາຍກວ່າ 3 ລ້ານກວ່າຄົນ ຈາກອິນໂດຈີນ 3 ລ້ານກວ່າຄົນ. ສະນັ້ນການມາຂອງເຮົາໃນຖານະອົບພະຍົບນີ້ ເຮົາມາຖືກຕ້ອງຕາມກົດໝາຍ. ເຈົ້າ. ວ່າເຮົາມາໃນກໍລະນີພິເສດ. ເຈົ້າ. ສະພາຄອງເກຣສຂອງອາເມລິການີ້ມີກົດໝາຍຮອງຮັບເອົາການມາຂອງເຮົາມາ ຄ້າຍໆວ່າອະນຸຍາດໃຫ້ພວກເຮົາມາສ້າງຕົ້ນຊີວິດໃໝ່ຢູ່ໃນປະເທດອາເມລິການີ້. ເຈົ້າ ເຈົ້າ. ແລ້ວກໍບໍ່ເປັນພຽງແຕ່ປະເທດອາເມລິກາຮັບເອົາອົບພະຍົບຫັ້ນນະ ປະເທດຝຣັ່ງກໍຮັບ ປະເທດສະວິດເຊີແລນກໍຮັບ ປະເທດອອສເຕຣເລຍກໍຮັບ ແມ້ກະທັ່ງປະເທດອາເຈນຕິນາກໍຮັບເອົາອົບພະຍົບມາ ໃນສະໄໝນັ້ນ ເພາະວ່າມັນມີອົບພະຍົບເຕັມຢູ່ປະເທດໄທ ຢູ່ມາເລເຊຍ ຢູ່ປະເທດຢູ່ໃນອ້ອມແອ້ງ ຢູ່ໃນ Southeast Asia ຫຼືປະເທດເອເຊຍຕາເວັນອອກສຽງໃຕ້. ເຈົ້າ. ປະເທດໃດກໍມີອົບພະຍົບ ໂດຍສະເພາະໃນປະເທດໄທນີ້ມີສູນເປັນ 10 ກວ່າສູນ. ເຈົ້າ ເຈົ້າ ເຈົ້າ. ແຕ່ເໜືອຮອດໃຕ້ຂອງປະເທດໄທນີ້ມີສູນອົບພະຍົບ ມີອົບພະຍົບລາວແດ່ ອົບພະຍົບຂະເໝນແດ່ ອົບພະຍົບຫວຽດນາມແດ່ ວ່າ ສະນັ້ນ ການມາຂອງຊາວອົບພະຍົບເຮົາມາແລ້ວ ເຮົາມາຖືກຕ້ອງຕາມກົດໝາຍ. ອັນນັ້ນແມ່ນອັນທີໜຶ່ງ. ອັນທີສອງມານີ້ແຫຼະແມ່ນພວກທີ່ມີບັນຫານຳກົດໝາຍ ແລະ ຖືກດີພອດນີ້ແຫຼະ ແມ່ນສ່ວນຫຼາຍແລ້ວ ເວລາທີ່ເຂົາມີບັນຫານີ້ ເຂົາຍັງ ອາຍຸເຂົາຍັງນ້ອຍຢູ່ ກໍເປັນ ເຈົ້າ teenager ເຈົ້າ ຫຼາຍຄົນໜຶ່ງກໍໄປຈອຍແກັງບໍ ໄປເຮັດບັນຫາ ໄປ ເຈົ້າ ຖືກຈັບ ຖືກຫຍັງແລ້ວ ຖືກຄະດີ felony ເຈົ້າ ຖືກ ເຈົ້າ ອັນນ່າ ຄະດີຮຸນແຮງແລ້ວ ກໍເລີຍ ເຂົາກໍໄປເຂົ້າຄຸກ ເຂົາກໍໄປເສີບທາງເຂົາຢ່າງລຽບຮ້ອຍ ອອກມາແລ້ວ ບາດນີ້ທາງ immigration ທາງນັ້ນນີ້ກໍເລີຍມາເອົາເຂົາໄປຕໍ່ 10 ປີ 20 ປີ ຍັງຍ້ອນຫຼັງ ຍ້ອນຫຼັງ ຍັງໄປເອົາໄປຢູ່ເນາະ ຍັງເອົາ ຍັງເອົາໄປຂຶ້ນສານ immigration ແລ້ວກໍໄປ deport ເຂົາ ເຈົ້າ ເຈົ້າ ອັນນະ ເອະ ແຕ່ອ້າຍບອກວ່າບໍ່ຢາກໃຫ້ປະເທດລາວຍອມຮັບເອົາກຸ່ມຄົນທີ່ມາແບບ ເອົ້າ ຈຸດຢືນຂອງປະເທດລາວດຽວນີ້ກໍແມ່ນວ່າເພິ່ນບໍ່ເປີດເອົາ ເພິ່ນບໍ່ຮັບ ບໍ່ຮັບ ບໍ່ຮັບ ອັນນັ້ນເປັນສາເຫດທີ່ໃຫ້ປະເທດອາເມລິກາບີບຄັ້ນແບບ ແລ້ວກໍເຮັດໃຫ້ ເພາະລະງັບໃຫ້ວີຊາ ອັນທີສາມເນາະ ເດັກພວກ ໃນສ່ວນຫຼາຍພວກເດັກນ້ອຍ ພວກທີ່ມີບັນຫານີ້ກໍສ່ວນຫຼາຍເຂົາ ພໍ່ແມ່ພີ່ນ້ອງເຂົາຢູ່ອາເມລິກາໄດ້ໝົດ ແມ່ນ ເພາະເຂົາມານຳພໍ່ນຳແມ່ ແລ້ວເຂົາກໍບໍ່ເຄີຍໄປກັບໄປເຫັນຢູ່ເມືອງລາວ ຫຼືໄປຢູ່ເມືອງລາວຈັກເທື່ອ ເຂົາກໍບໍ່ຮູ້ວ່າເມືອງລາວຢູ່ໃສ ເຊິ່ງບາງຄົນນີ້ບໍ່ຮູ້ວ່າເມືອງລາວຢູ່ໃສ ເມືອງລາວເປັນແບບໃດ ເຂົາກໍບໍ່ຮູ້ຈັກ ມີແຕ່ໄດ້ຍິນຊື່ ມີແຕ່ໄດ້ຍິນຊື່ຊື່ໆ ສະນັ້ນການສົ່ງກັບເຂົາກັບຄືນໄປແລ້ວ ຈະໃຫ້ເຂົາໄປຢູ່ແນວໃດ ໃຊ້ຊີວິດແບບໃດ ເຈົ້າ ວ່າພໍ່ແມ່ເຂົາຢູ່ພີ້ໝົດ ອ້າຍນ້ອງເຂົາ ຍາດຕິພີ່ນ້ອງເຂົາຢູ່ອາເມລິກາພີ້ໝົດນະ ແລ້ວເຂົາກໍໄປເສີບທາງລຽບຮ້ອຍແລ້ວ ແລ້ວຍັງບໍ່ແລ້ວ ຍັງຈະສົ່ງເຂົາກັບຄືນໄປປະເທດລາວ ຈັ່ງຊັ້ນເຮົາມາເຫັນວ່າ ເບສໃສ່ເຫດຜົນຫຼາຍສິ່ງຫຼາຍຢ່າງແລ້ວ ເຮົາລະບໍ່ເຫັນດີນຳວ່າໃຫ້ລັດຖະບານລາວຮັບເອົາອົບພະຍົບ ເອົ້າ ແຕ່ວ່າລັດຖະບານລາວກໍບໍ່ໄດ້ຍອມຮັບເອົາ ກໍບໍ່ຍອມຮັບຢູ່ແລ້ວ ກໍຖືກຕ້ອງຢູ່ແລ້ວ ຖືກຕ້ອງຢູ່ແລ້ວ ຖືກຕ້ອງ ເຮົາເຫັນດີວ່າລັດຖະບານລາວບໍ່ຄວນຮັບເອົາ ເພາະວ່າຄົນຈຳພວກນີ້ບໍ່ເຄີຍເກີດຢູ່ໃນເມືອງລາວກໍມີຫຼາຍ ຈຳນວນຫຼາຍນີ້ບໍ່ໄດ້ເກີດຢູ່ເມືອງລາວ ເກີດນຳຄອບຄົວລາວຢູ່ ແຕ່ວ່າເກີດຢູ່ໃນສູນບໍ່ ຫຼືສ່ວນຫຼາຍແມ່ນບໍ່ ຊັ້ນຄະນະນີ້ກໍບໍ່ໄດ້ໝາຍຄວາມວ່າຈັດຕັ້ງຂຶ້ນເພື່ອກົດດັນປະເທດລາວ ແຕ່ວ່າກົດດັນທາງໃດບາດນີ້? ກໍກົດດັນທາງອາເມລິກາ ຢາກໃຫ້ອາເມລິກາໃຫ້ຍຸຕິອັນສົ່ງອົບພະຍົບ ອັນ ໃຫ້ຍຸຕິສົ່ງ ໂອເຄ ໂອເຄ ແລ້ວເຮັດວິທີໃດ? ເຮັດວິທີໃດແບບນີ້? ທາງຄະນະກຳລັງເຄື່ອນໄຫວແບບໃດແດ່? ດຽວນີ້ນີ້ເຮົາຂຽນໜັງສືໄປ ເຮົາມີ petition ເນາະ ເຮົາມີຄຳຮ້ອງ ເຮົາມີ petition ໄປຮ້ອງທຸກ ໄປຮ້ອງທຸກນີ້ແຫຼະ ໜັງສືຮ້ອງທຸກ ສົ່ງໄປຫາທາງ White House ທາງຫາທາງ ທຳນຽບຂາວ ທຳນຽບຂາວ ທາງ President Donald Trump ແລ້ວກໍສົ່ງໄປໃຫ້ອັນ member ຂອງ Senate ແລ້ວກໍສະມາຊິກສະພາຕ່ຳ ທີ່ ສະພາຕ່ຳ ສະພາສູງ ສະພາສູງ ທີ່ວ່າຢູ່ໃນເຂດຕ່າງໆ ທີ່ວ່າມີຄົນລາວເຮົາຢູ່ຫັ້ນນະ ເຈົ້າ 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 ແລ້ວເຮົາຢາກໃຫ້ທາງອັນນ່າ ສະພາບໍ່ ທາງນັ້ນນີ້ລະ ອັນນ່າ ຊ່ວຍເຫຼືອ ເຈົ້າ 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 ອາດຈະມີກົດໝາຍມາຮອງຮັບໃໝ່ບໍ່ ຫຼືວ່າແກ້ໄຂບໍ່ ຊ່ວຍພວກເຮົາຫັ້ນຊະ ແລ້ວອັນໜຶ່ງອັນນີ້ເນາະ ຄືສະໄໝສົງຄາມແມ່ນບໍ່? ສະໄໝສົງຄາມນີ້ ທາງອາເມລິການີ້ໄປເຮັດສົງຄາມຢູ່ເມືອງລາວເຮົານີ້ນະ ກໍໄປ recruit ເອົາຄົນລາວ ປະຊາຊົນລາວເຮົານີ້ມາເປັນທະຫານ ຮັບຈ້າງເຂົາ ຫຼືວ່າເປັນທະຫານຊ່ວຍເຂົາ ເຮັດເສິກສົງຄາມ ແລ້ວບັດນີ້ຫຼັງຈາກຍຸຕິສົງຄາມ ຫຼືມີບັນຫາ ຖືກໜີ ອົບພະຍົບຫຼົບໜີມາແລ້ວນີ້ ມາຢູ່ທາງອາເມລິກາກໍມີກົດໝາຍຮັບເອົາມາ ເຈົ້າ ເຈົ້າ ຮັບເອົາມາຕັ້ງຖິ່ນຖານໃໝ່ ແລ້ວບັດນີ້ລູກຫຼານເຮົາມາມີບັນຫາຢູ່ໃນປະເທດອັນນີ້ ແລ້ວຍັງຊິສົ່ງເຂົາກັບຄືນໄປ ແລ້ວເຮົາກໍບໍ່ເຫັນດີນຳ ເຈົ້າ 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 ເອົາ ລອງ ບັດນີ້ມີສອງຂັ້ນທີ່ຄະນະກຳລັງ ໜຶ່ງຄືສົ່ງໃບຮ້ອງທຸກເຂົ້າຂຶ້ນໄປຫາປະທານາທິບໍດີ ໂດນັລ ທຣຳ ສົ່ງໄປແລ້ວບໍ່? ສົ່ງໄປແລ້ວ ເຮົາເລີ່ມສົ່ງໄປແລ້ວ ໃນຕົວທີສອງນີ້ ຖ້ານັ້ນເຮົາກຳລັງຊອກຫາທະນາຍຄວາມ ຊິຈະຊ່ວຍພວກເຮົານີ້ສູ້ອັນນ່າ ລັດຖະບານອາເມລິກາ ລັດຖະບານອາເມລິກາ ຟ້ອງໂດນັລ ທຣຳ ຟ້ອງໂດນັລ ທຣຳ ໂດຍສະເພາະ ໂດຍສະເພາະວ່າໂດນັລ ທຣຳເປັນຜູ້ສັ່ງອັນນ່າ ໃຫ້ເນລະເທດພວກນີ້ ພວກນີ້ ເອະ ທີ່ຈິງຄັນວ່າໂດນັລ ທຣຳເປັນຜູ້ສັ່ງກໍບໍ່ແມ່ນໄດ໋ ເພາະວ່າຜູ້ທີ່ຖືກເນລະເທດ 4,600 ຄົນນີ້ ມັນກໍຖືກເນລະເທດມາຕັ້ງແຕ່ກ່ອນໂດນັລ ທຣຳຊິມາເປັນປະທານາທິບໍດີ ກໍເຂົາເຈົ້າມີໝາຍສັ່ງໃຫ້ເນລະເທດໄປ ເນລະເທດ ຫຼາຍປີແລ້ວ ມີແລ້ວ ແຕ່ວ່າທາງລັດຖະບານລາວບໍ່ຮັບນີ້ ທາງລັດຖະບານອາເມລິກາກໍບໍ່ເວົ້າຫຍັງ ຍຸຍານວ່າ ຍຸຍານໄປແລ້ວ ປ່ອຍໃຫ້ອັນນ່າ ໃຫ້ຢູ່ໃນສະພາບນັ້ນ ແຕ່ຫຼັງຈາກໂດນັລ ທຣຳຂຶ້ນມາແລ້ວ ໂດນັລ ທຣຳແລ້ວມາເປັນເຈົ້າກີ້ເຈົ້າການ ມາສັ່ງ ຕ້ອງເຮັດຕ້ອງປະຕິບັດ ຜູ້ໃດບໍ່ປະຕິບັດ ແລ້ວກໍຊິ sanction ຊິລົງໂທດຈັ່ງຊັ້ນຈັ່ງຊີ້ຫັ້ນນະ ແລ້ວກໍເລີຍມັນກໍເພີ່ມ ເຈົ້າ ເພີ່ມ pressure ເພີ່ມ ເຈົ້າ ຄວາມກົດດັນຂຶ້ນມາອີກຫັ້ນນະ. ຊັ້ນນ້ອງຊິຫຼິ້ນບົດບາດທີ່ແບບວ່າຂໍຄັດຄ້ານເນາະ ເອົາ ຊິເວົ້າແທນ ລັດຖະບານອາເມລິກາຊະ. ລັດຖະບານອາເມລິກາເຂົາເຈົ້າສົ່ງເນລະເທດຄົນມາຕັ້ງຫຼາຍປີແລ້ວ ແຕ່ວ່າຄັນວ່າປະທານາທິບໍດີ ໂດນັລ ທຣຳ ເປັນຄົນແບບວ່າແຮ່ງກົດດັນເຂົ້າໄປຫຼາຍກວ່າອີກເນາະ ເພາະວ່າເພິ່ນກະຄືການລະງັບໃຫ້ວີຊາ. ແລ້ວຖ້າໃນມຸມມອງຂອງອາເມລິກາ ແບບວ່າ ເອົ້າ ເຈົ້າມາອົບພະຍົບແມ່ນຢູ່ ແຕ່ຂ້ອຍກໍບໍ່ໄດ້ສົ່ງຄົນທີ່ເປັນ citizen ກັບ ຂ້ອຍບໍ່ໄດ້ເນລະເທດ ຂ້ອຍເນລະເທດແຕ່ຜູ້ທີ່ມີບັດຂຽວ ແລ້ວບໍ່ໄດ້ໄປເອົາອັນນ່າ citizen ເດ້ ບໍ່ໄດ້ໄປເອົາສັນຊາດເດ້. ແລ້ວບັດນີ້ໃນເມື່ອເຈົ້າທຳຜິດໃນປະເທດຂ້ອຍ ເຈົ້າເປັນບຸກຄົນທີ່ແບບວ່າ ຂ້ອຍຖືວ່າບໍ່ດີຕໍ່ປະເທດຂອງຂ້ອຍ ເຈົ້າເປັນພົນລະເມືອງທີ່ແບບຖືວ່າເປັນໂຈນ ເປັນບໍ່ມີປະໂຫຍດຫຍັງ ສ້າງຄວາມເດືອດຮ້ອນກັບປະເທດອາເມລິກາ ແລ້ວຂ້ອຍຊິເອົາເຈົ້າໄວ້ເຮັດຫຍັງ? ແມ່ນຢູ່ ຂ້ອຍເອົາເຈົ້າມາແບບຖືກຕ້ອງຕາມກົດໝາຍ ແມ່ນຢູ່ ແລ້ວຂ້ອຍກໍໃຫ້ສິດທິ ເຈົ້າກໍຢູ່ມາຫຼາຍປີ ແຕ່ວ່າເຈົ້າກໍເຮັດຜິດເດ້ຊັ້ນນະ ຂ້ອຍກໍມີສິດເນລະເທດເຈົ້າກັບໄປ. ຖ້າວ່າເຮົາເບິ່ງໃນມຸມຂອງກະຊວງຍຸຕິທຳເນາະ ຜູ້ທີ່ເຂົາເຈົ້າກຳລັງປົກປ້ອງ you know ແບບຄວາມສະຫງົບພາຍໃນປະເທດ ຖ້າຄິດໄປແບບນີ້ ເຮັດຈັ່ງຊີ້ກໍບໍ່ຜິດແມ່ນບໍ່ ຫຼືວ່າຈັ່ງໃດ? ບັດນີ້ເລື່ອງຈັ່ງຊີ້ ອັນນີ້ມັນມີກໍລະນີໜຶ່ງ ມີເຄສໜຶ່ງ ຢູ່ມິນນິໂຊຕາເນາະ ແມ່ນບໍ່ໄດ້ບອກ ບໍ່ຢາກເອີ່ຍຊື່ລາວ ແຕ່ວ່າໄດ້ລົມກັນກັບລາວ ໄດ້ຊໍ່ ໄດ້ຖາມລາວ ໃນລາວເປັນຖືກເນລະເທດນີ້ 15 ປີກ່ອນລະ. ປັດຈຸບັນນີ້ລາວອາຍຸ 40 ປີ ເຈົ້າ ມີລູກຫ້າຄົນ ວ່າລູກລາວນີ້ເປັນ citizen ໝົດ ເຈົ້າ ເພາະວ່າເກີດຢູ່ນີ້ ເຈົ້າ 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 ແລ້ວກໍເມຍລາວກໍມີບັນຫາໃນຄອບຄົວ ແລ້ວກໍເມຍລາວກໍໜີປະລາວອີກ ແລ້ວລາວກໍ ຫຼັງຈາກ ບັດນີ້ນີ້ ຫຼັງມີບັນຫາແລ້ວນີ້ ເຂົາເຈົ້າຍຶດເອົາອັນນ່າ green card ລາວ ບັດຂຽວລາວໄປນີ້ 15 ປີກ່ອນ ເຈົ້າ ວ່າລາວກໍກັບຕົວ ລາວກໍເຮັດວຽກ ລາວກໍລ້ຽງຄອບຄົວຂອງລາວ ລາວກໍບໍ່ໄດ້ເຮັດຜິດອີກຈັກເທື່ອ ຕັ້ງແຕ່ມື້ນັ້ນມາຫັ້ນນະ ລາວກໍພະຍາຍາມ ຂອງສັງຄົມໄປ ລາວກໍພະຍາຍາມທີ່ຈະເຮັດດີ ແລ້ວກໍຢາກໄດ້ green card ແລ້ວກັບມາ ແລ້ວກໍຢາກໄປເຮັດ citizen ເຈົ້າ ແຕ່ເຂົາກໍປະຕິເສດທີ່ບໍ່ຍອມສົ່ງ green card ໃຫ້ລາວ ຊິເນລະເທດເຈົ້າລູກດຽວ ຊິເນລະເທດເຈົ້າລູກດຽວ ແມ່ນບໍ່? ສະນັ້ນນີ້ ຖ້າຫາກລາວຖືກເນລະເທດ ເຈົ້າ ກັບໄປເມືອງລາວນີ້ ລາວຈະຕ້ອງຖິ້ມລູກຫ້າຄົນ ເຈົ້າ ວ່າ ແລ້ວລາວກໍຈະໄປຢູ່ເມືອງລາວເພິ່ນຜູ້ດຽວ ເຈົ້າ ເຈົ້າ ຫຼືວ່າລາວກໍຈະໄປສ້າງຄອບຄົວໃໝ່ຢູ່ພຸ້ນ ແລ້ວລູກລາວເດ້ ເຈົ້າ ເຈົ້າ ລາວຈະຢູ່ນຳໃຜ ເຈົ້າ ວ່າ ອັນນີ້ນີ້ແມ່ນກໍລະນີເຄສດຽວ ແຕ່ລາວກໍອາຍຸ 40 ປີແລ້ວເດ້ ເຈົ້າ ແຕ່ວ່າລາວມີບັນຫາ 15 ປີກ່ອນ ແລະເວລານັ້ນກໍອາດຈະອາຍຸ 20 ກວ່າປີເນາະ ຍັງໜຸ່ມຍັງກຳຢູ່ ກໍອາດຈະຜິດພາດໄປ ແມ່ນບໍ່? ແຕ່ວ່າລາວກໍພະຍາຍາມທີ່ຈະສ້າງຄວາມດີກັບຄືນມາ ແຕ່ວ່າທາງ system ແລະທາງອັນນັ້ນນະ ນະໂຍບາຍ ຫຼື system ຂອງອາເມລິການີ້ກໍບໍ່ໃຫ້ໂອກາດລາວ ຊັ້ນຊິໝາຍຄວາມວ່າຄະນະທີ່ຈັດຕັ້ງຂຶ້ນມານີ້ ສົ່ງໃບຮ້ອງທຸກໄປຫາປະທານາທິບໍດີ ໂດນັລ ທຣຳ ນີ້ ຂໍຫຍັງໄປແດ່? ຂໍໃຫ້ມີນະໂຍບາຍໃໝ່ບໍ? ຂໍໃຫ້ມີກົດໝາຍ ໃຫ້ອອກກົດໝາຍໃໝ່ມາ ເພື່ອໃຫ້ໂອກາດຜູ້ທີ່ມີໝາຍສັ່ງເນລະເທດ ແລະ ກັບຕົນກັບໂຕ ໃຫ້ເຂົາເຈົ້າໄດ້ສາມາດຂໍບັດ ໃຫ້ໂອກາດເຂົາເຈົ້າໄດ້ບັດຂຽວໃໝ່ ເອົາ ມີ ແບບນັ້ນແຫຼະ ແບບນັ້ນ ໃຫ້ reconsider ແຕ່ລະ case by case ໄປເນາະ ບາງເທື່ອ because first of all ຂັ້ນແລກນີ້ແມ່ນວ່າເຂົາກໍເຮັດຜິດແທ້ເນາະ ເຂົາກໍຖືກດຳເນີນຄະດີ ເຈົ້າ ວ່າສານກໍຕັດສິນວ່າເຂົາມີຄວາມຜິດ ເຈົ້າ ເຂົາກໍໄປຕິດຄຸກຢ່າງຮຽບຮ້ອຍແລ້ວເນາະ ເຂົາເສີບຄວາມຜິດຂອງເຂົາແລ້ວ ປ່ຽນຕົນປ່ຽນໂຕແລ້ວ ເຂົາກໍປ່ຽນຈິດປ່ຽນໃຈ ເຂົາຕັ້ງຕົວໃໝ່ແລ້ວ ເຂົາສ້າງຄອບສ້າງຄົວ ແລ້ວມີລູກມີເຕົ້າ ມີຄອບມີຄົວ ຈ່າຍພາສີຢ່າງຄັກຢ່າງແນ່ ແລ້ວກໍເຮັດວຽກ ເສຍພາສີຢ່າງຮຽບຮ້ອຍແລ້ວ ແຕ່ວ່າເຂົາຢາກໃຫ້ມີ second chance ໂອເຄ ຢາກໃຫ້ ຢາກໃຫ້ມີໂອກາດທີ່ ໂອກາດໃໝ່ ໂອກາດຄັ້ງທີສອງ ເຈົ້າ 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 ຖ້ານັ້ນເຮົາກໍຄວນຊິພິຈາລະນາໃຫ້ໂອກາດເຂົາ ເຈົ້າ ວ່າ ຄື ເຖິງຈະບໍ່ໃຫ້ສັນຊາດ ແຕ່ກໍຢ່າງທີ່ໃຫ້ບັດຂຽວຄືນຊະ ປະມານນັ້ນເນາະ ນັ້ນແຫຼະ ເຈົ້າ ໂອເຄ ຄືປັດຈຸບັນນີ້ນີ້ ລາວຈະຕ້ອງໄດ້ຕໍ່ອັນ work permit ນັ້ນ ເຈົ້າ ທຸກໆ 6 ເດືອນ ເຈົ້າ ຢ່າງນີ້ແຫຼະ ວ່າຕ້ອງເສຍເງິນ 200 300 ໄປຕໍ່ work permit ທຸກໆ 6 ເດືອນ ໂອເຄ ບັດນີ້ນະ ໃບຮ້ອງທຸກສົ່ງໄປແລ້ວ ອັນນີ້ຂັ້ນຕອນທີສອງແມ່ນຫຍັງ? ແມ່ນວ່າດຽວນີ້ຄະນະກຳລັງຕ້ອງການຂໍຊອກຫາຕາມລ່າລາຍເຊັນ ຂໍລາຍເຊັນຂອງປະຊາຄົມລາວ ແຕ່ປະຊາຄົມລາວຜູ້ທີ່ສະໜັບສະໜູນ ເຈົ້າ ອັນແນວຄິດຕົວນີ້ ຫຼືວ່າຈຸດປະສົງທີ່ວ່າເຮົາບໍ່ຢາກໃຫ້ອັນອາເມລິການີ້ສົ່ງອົບພະຍົບກັບຄືນໄປເມືອງລາວ ເຈົ້າ ເຈົ້າ ເຮົາເບິ່ງແລ້ວນີ້ ຖ້າຖືກສົ່ງໄປແລ້ວ ມັນຈະສ້າງບັນຫາຫຼາຍກວ່າ ຫຼາຍກວ່າທີ່ຈະມີເປັນປະໂຫຍດທັງຊະ ແຕ່ພວກເຮົາກໍສະໜັບສະໜູນໃຫ້ລັດຖະບານລາວຮັບເອົາຄົນລາວທີ່ເປັນພາສະປອດ ທີ່ຖືພາສະປອດລາວຫັ້ນ ທີ່ມາອາເມລິກາແລ້ວມາຢູ່ ຢູ່ເຖື່ອນ ຢູ່ເຖື່ອນບໍ່ ຫຼືມາສ້າງບັນຫາຢູ່ນີ້ ເຮົາກໍຢາກໃຫ້ເພິ່ນກັບ ຮັບກັບຄືນຄືກັນ. ອັນນີ້ແມ່ນຈຸດຢືນຂອງພວກເຮົານີ້ ແມ່ນວ່າເ ຮົາຢາກແບ່ງອອກມາເປັນສອງຈຳພວກນີ້. ເຈົ້າ ເຈົ້າ ເຈົ້າ. ຈຳພວກອົບພະຍົບແລ້ວ ເຮົາເຫັນວ່າຖ້າຖືກສົ່ງກັບຄືນໄປແລ້ວ ມັນຊິສ້າງບັນຫາໃຫ້ ເຈົ້າ ເຈົ້າ ເຈົ້າ. ຄອບຄົວ ໃຫ້ອັນນ່າ ນັ້ນຫຼາຍກວ່າ. ຊັ້ນດຽວແລ້ວ ສະມາຊິກຂອງຄະນະດຽວນີ້ກະແບບ ຄັນແບ່ງງານເປັນຂົງເຂດເນາະ ເຂດໃຜເຂດລາວ ແລ້ວແຕ່ລະຄົນນີ້ກໍແບບວ່າພະຍາຍາມອອກໄປຊອກຫາເອົາລາຍເຊັນຕາມນຳຄົນລາວເຮົາ ແລ້ວກໍຊຸກຍູ້ ແລ້ວກໍຊິເອົາລາຍເຊັນນີ້ໄປສົ່ງໃຫ້ສະມາຊິກສະພາຂອງເຂດບໍ? ແມ່ນລະ. ສະມາຊິກສະພາແຕ່ລະເຂດ ແຕ່ລະເຂດ. ແມ່ນລະ. ເພື່ອທີ່ວ່າເພິ່ນອາດຈະເອົາມາລົມກັນ ອາດຈະເອົາມາເປັນ ຂຽນເປັນຮ່າງກົດໝາຍໃໝ່ອອກມາ ປະມານນີ້ເນາະ. ມາຊ່ວຍ. ໂອເຄ ໂອເຄ. ອັນທີສອງມານີ້ ດຽວນີ້ມັນກໍມີຫຼາຍຢູ່ໃນ ເຮົາມີພີ່ນ້ອງມົ້ງເນາະ ມີກຸ່ມພີ່ນ້ອງມົ້ງ ພີ່ນ້ອງຂະມຸ ພີ່ນ້ອງມ້ຽນ ພີ່ນ້ອງລາວລຸ່ມເຮົານີ້ ມີສາມສີ່ກຸ່ມໃຫຍ່ນີ້. ແລ້ວພວກເຮົາກໍອັນນ່າ ຂໍຮ້ອງໃຫ້ຜູ້ຕາງໜ້າແຕ່ລະກຸ່ມແຕ່ລະເຜົ່າຫັ້ນ ເຈົ້າ ໄປ collect ອັນນ່າ ເຈົ້າ ໄປຂໍອັນນ່າ ລາຍເຊັນຂອງເຂົາເຈົ້າ ໄປຂໍ ເຈົ້າ ເຈົ້າ ອັນນ່າ support ຫຼືວ່າການສະໜັບສະໜູນຈາກອັນນ່າ ປະຊາຊົນ ເຈົ້າ ເຈົ້າ ພີ່ນ້ອງມ້ຽນ ພີ່ນ້ອງຂະມຸ ພີ່ນ້ອງລາວ ພີ່ນ້ອງມົ້ງ. ເອົ້າ ການຊັ້ນການເຄື່ອນໄຫວນີ້ມັນກະອອກຄ້າຍໆກັນກັບອັນໂຄງຮ່າງກົດໝາຍ SB 895 ທີ່ ລັກສະນະດຽວກັນນັ້ນແຫຼະ. ລັກສະນະດຽວກັນ ທີ່ນ້ອງກໍແລ່ນອອກໄປຕາມຫາລາຍເຊັນຢູ່ທຸກມື້ນີ້ເນາະ ກໍຂັ້ນຕອນດຽວກັນເນາະ. ອັນນີ້ກໍໜ້າສົນໃຈຄືກັນ ເພາະວ່າມັນກໍເປັນການຊ່ວຍເຫຼືອສັງຄົມຄົນລາວເຮົາ ປະຊາຄົມລາວເຮົາຢູ່ອາເມລິກາ. ອັນນີ້ກໍເປັນໜ້າ ພີ່ນ້ອງເຮົາກໍໜ້າຈະຕິດຕາມ ແລ້ວກໍ ບັດນີ້ນີ້ອັນໜຶ່ງ ອັນທີສອງມານີ້ແລ້ວ ຄັນເຮົາໄດ້ສູ້ໂດນັລ ທຣຳເນາະ ເຮົາຈະຖາມ ໂອ້ຍ ສານ ຊິໄດ້ບໍ່ເນາະ ເຮົາຈະ ຟ້ອງໂດນັລ ທຣຳນີ້ນະ ເຮົາຈະຖາມສານວ່າ ອັນກົດໝາຍ Refugee Act of 1980 ຫັ້ນ ເຈົ້າ ມີຜົນອັນນ່າແນວໃດຕໍ່ການຕັ້ງຕົ້ນຊີວິດໃໝ່ ເຈົ້າ ເຈົ້າ ຕໍ່ອັນນ່າປະຊາຊົນທີ່ຖືກ ເຈົ້າ ອົບພະຍົບທີ່ຖືກອັນນ່າເນລະເທດນີ້ນະ. ຊັ້ນກໍຕ້ອງເຈາະຈົງ ແລ້ວສອງ ເອົານະ ແລ້ວກໍສອງມານີ້ ກົດໝາຍທີ່ລັດຖະບານອາເມລິກາໃຊ້ເນລະເທດຄົນອົບພະຍົບເຮົານີ້ ລະຫວ່າງສອງກົດໝາຍນີ້ມັນ ຕົວໃດມັນຊິມີຜົນ ເຈົ້າ ຜົນຫຼາຍກວ່າກັນຫັ້ນນະ. ອັນນີ້ເຮົາຄິດວ່າຈະຕ້ອງຫາທະນາຍ civil right ແມ່ນແຫຼະ lawyer ເນາະ ແມ່ນແຫຼະ ແມ່ນແຫຼະ civil right lawyers ແລະຜູ້ທີ່ເຮັດກ່ຽວກັນກັບກົດໝາຍວ່າດ້ວຍສິດທິຂອງມະນຸດ. ແມ່ນແຫຼະ ແມ່ນແຫຼະເນາະ ໂອເຄ. ອັນນີ້ກຳລັງຄົ້ນຄວ້າກັນຢູ່ ກຳລັງເນາະ ກຳລັງ ມີ deadline ບໍ່? ບໍ່ ບໍ່ມີ deadline ໄປເລື້ອຍໆເນາະ ໄປເລື້ອຍໆ ພະຍາຍາມເອົາໄປເລື້ອຍໆ ໂອເຄ. ອັນນີ້ກໍເປັນການເຄື່ອນໄຫວ ຫຼືວ່າເປັນປາກົດການທີ່ເຮົາຄົນອາເມລິກາ ຄົນລາວອາເມລິກາ ຢູ່ລັດໃດກໍໄດ້ ບໍ່ໄດ້ເຈາະຈົງແຕ່ລັດຄາລິຟໍເນຍ ຢູ່ລັດໃດກໍໜ້າຈະມີການພົວພັນນີ້ເນາະ ໜ້າຈະເຮັດແບບວ່າເຮັດຮ່ວມມືກັນ ເຮັດແບບລະດັບປະເທດເລີຍ ລະດັບປະເທດເລີຍ ບໍ່ຈຳເປັນຕ້ອງເປັນລະດັບແຄ່ລັດນັ້ນລັດນີ້. ແມ່ນລະ ແມ່ນລະ. ໂອເຄ ອັນນີ້ກໍ ໂອ້ ນີ້ກໍເປັນຂ່າວທີ່ແບບ ຄິດວ່າດຽວນີ້ຄົນລາວເຮົາຢູ່ອາເມລິການີ້ມີການເຄື່ອນໄຫວຫຼາຍເລື່ອງ ອອກມາເລື່ອງການເມືອງດຽວນີ້ເນາະ. ແມ່ນລະ. ກໍປຶ້ມໃຈແລ້ວກໍພູມໃຈໄດ໋ ທີ່ຈິງເນາະ. ໂອເຄ ແລ້ວບັດນີ້ກໍທັງ ກໍເຊື່ອວ່າພີ່ນ້ອງເຮົາຢູ່ທາງ Facebook ກໍຊົງຊິໃຫ້ຄວາມສົນໃຈ ແລ້ວກໍຜູ້ທີ່ຊິມີຄອມເມັນເນາະ ຫຼືວ່າອີ່ຫຍັງກໍໃຫ້ຄອມເມັນມາ ແຕ່ກໍຈັ່ງໃດກໍຂໍໃຫ້ ກໍຮູ້ວ່າສິ່ງທີ່ເວົ້າມານີ້ກໍຊິມີຫຼາຍຄົນທີ່ແບບຂີນຫູຟັງບໍ່ມັກ ຜູ້ລາງຄົນກໍເຫັນດີນຳ ແຕ່ຜູ້ທີ່ວ່າຢາກຄອມເມັນກໍຢາກຄ່ອຍໆເວົ້າເນາະ ຢ່າໃຫ້ມີການປະນາມ ຢ່າໃຫ້ມີການດ່າກັນ ຖ້າວ່າມີຄວາມຄິດທີ່ຕ່າງໄປຈາກອ້າຍເສລີບໍ ຫຼືວ່າອີ່ຫຍັງທີ່ເວົ້າອອກໄປເນາະ ອັນນີ້ກໍເປັນຄວາມຄິດສ່ວນໂຕຂອງອ້າຍເສລີ. ອັນນີ້ກໍຢາກຂໍຮ້ອງເນາະ ຢາກຍອມຮັບນະຊະ ຂ້າພະເຈົ້ານີ້ແປວ່າຍອມຮັບຄວາມຄິດຄວາມເຫັນທີ່ແຕກຕ່າງກັນແບບອັນ intellectual ແບບປັນຍາຊົນ. ເຈົ້າ. ວ່າຄົນທີ່ເປັນປັນຍາຊົນທຸກຄົນ ແຕ່ລະຄົນນີ້ມີປັນຍາຄືກັນ ມີແນວຄິດແຕກຕ່າງກັນ ຄືກັນກໍມີ ແຕກຕ່າງກັນກໍມີ ແຕ່ລະຄົນນີ້ມີຂອງໃຜຂອງມັນ ແຕ່ວ່າຢາກຂໍຮ້ອງໃຫ້ເຮົາຍອມຮັບຊຶ່ງກັນແລະກັນ ຍອມຮັບຄວາມແຕກຕ່າງ ຍອມຮັບຄວາມທີ່ເຮົາມີຄືກັນ ຫຼືບໍ່ຄືກັນນັ້ນກໍຍອມຮັບຊຶ່ງກັນແລະກັນ ກໍບໍ່ຢາກໃຫ້ເອົາຄວາມແຕກຕ່າງນັ້ນມາເປັນບັນຫາໃຫຍ່ໂຕ ທີ່ຈະເຖິງຂັ້ນວ່າເຮົາເປັນສັດຕູກັນ ຈະບໍ່ເປັນ ຊິຂ້າຊິຟັນກັນ ຊິທຳລາຍກັນ ຊິລ້າງຊິຜານກັນ ແລ້ວມັນ ເຮົາມາເບິ່ງໃນປະຫວັດສາດລາວເຮົາແລ້ວ ມັນກໍບໍ່ມີປະໂຫຍດຫຍັງ ເຈົ້າ ວ່າບໍ່ມີປະໂຫຍດຫຍັງແທ້ໆ ຊັ້ນຊະ ມີແຕ່ຈະສ້າງບັນຫາໃໝ່ໆຂຶ້ນມາອີກເທົ່ານັ້ນແຫຼະ. ແລ້ວກໍຢາກຂໍຮ້ອງໃຫ້ທາງລັດຖະບານລາວຢູ່ໃນເມືອງລາວຫັ້ນຄືກັນ ໄດ້ເຂົ້າໃຈ ໄດ້ຍອມຮັບຄວາມເປັນລາວ ຍອມຮັບຄວາມຮັກຊາດ ຄວາມຮັກເຊື້ອເຜົ່າພັນລາວນັ້ນເປັນພື້ນຖານ ອັນຊະ ເພາະ ເລື່ອງລັດທິ ເລື່ອງລະບອບການປົກຄອງນີ້ ມັນກໍໄປຕາມຍຸກຕາມສະໄໝ ມັນມີການປ່ຽນແປງ. ເຮົາເບິ່ງແມ້ກະທັ່ງຈັກກະພັດໂຣມັນນະ ອັນນ່າ ຄອງໂລກນັ້ນ 1000 ກວ່າປີ ກໍຍັງລົ້ມລະລາຍໄປ ກໍຍັງປ່ຽນແປງໄປ. ເຈົ້າ ເຮົາມາສຶກສາປະຫວັດສາດຂອງມະນຸດຊາດເຮົານີ້ ມັນມີການປ່ຽນແປງ ມີການພັດທະນາ ມີການວິວັດທະນາການກ້າວໄປແຕ່ລະຍຸກແຕ່ລະສະໄໝຫັ້ນ. ສະນັ້ນ ເຮົາຕ້ອງເບິ່ງເຫດເບິ່ງຜົນນັ້ນຊະ. ແຕ່ນັ້ນກໍຂໍຂອບໃຈທຸກຜູ້ທຸກຄົນນັ້ນຊະ. ເຈົ້າເນາະ ອັນນັ້ນກໍແມ່ນຄວາມຄິດ ແລ້ວກໍຄຳປາໄສຂອງອ້າຍເສລີ ກໍຂອບໃຈອ້າຍ. ຂອບໃຈຫຼາຍໆ ຂອບໃຈທີ່ນ້ອງ ນ້ອງເອງກໍພະຍາຍາມຫາຂໍ້ມູນດີໆ ເອົາທີ່ມີສາລະ ເປັນສິ່ງດີ ມາໃຫ້ພີ່ນ້ອງເຮົາໄດ້ຟັງ ໄດ້ຄິດໄດ້ຫຍັງກັນເນາະ. ກໍຄືວ່າລະ ຜູ້ທີ່ຮັກກໍຫຼາຍ ຜູ້ທີ່ບໍ່ພໍໃຈກໍມີ ແຕ່ວ່ານ້ອງ ທຳມະດາ ທຳມະດາ ນ້ອງກໍເອົາແນ່ໜ້ອຍ ຄິດວ່າມີປະໂຫຍດກໍເອົາມາສະເໜີໃຫ້ພີ່ນ້ອງເຮົາຟັງເນາະ. ຄຳວ່າຈັ່ງໃດກໍມີ ຖ້າທ່ານໃດທີ່ມີຄວາມຄິດທີ່ແຕກຕ່າງໄປຈາກອ້າຍເສລີ ແລະສົນໃຈຢາກໃຫ້ມາລີອິນເຕີວິວບໍ່ ມີຄວາມຄິດຂອງຕົວເອງບໍ່ທີ່ຕ່າງໄປຈາກນີ້ ນ້ອງກໍບໍ່ມີບັນຫາ ກໍຊິສາລີ ເພາະວ່າຄິດວ່າໜ້າທີ່ຂອງຕົວເອງເປັນວ່າດຶງເອົາຂໍ້ມູນມາໃຫ້ ແນ່ນອນແລ້ວ ໃຫ້ທຸກຄົນໄດ້ຟັງກັນ ໄດ້ ເຮົາສະເໜີ ເຈົ້າ ແມ່ນລະ ຂໍ້ຄິດເຫັນ ສະເໜີບັນຫາ ຫຼືວ່າສະເໜີທາງອອກ ເຈົ້າ ຂອງສັງຄົມຫັ້ນ. ແມ່ນແລ້ວ ແມ່ນແລ້ວ ອັນນັ້ນກໍເປັນວິທີດີວິທີໜຶ່ງທີ່ເຮົາຈະເປັນວິທີທີ່ເຮົາແກ້ບັນຫາໃນສັງຄົມ. ແມ່ນ ແມ່ນ ໂອເຄ ມື້ນີ້ເນາະ ມື້ຈັ່ງໃດກໍຂໍລະລຶກເຖິງ ເປັນມື້ລະລຶກເຖິງຂອງທະຫານເກົ່າ ຝາກເຖິງພໍ່ແມ່ພີ່ນ້ອງ ຫຼືວ່າລຸງອ້າວທີ່ເພິ່ນໄປເປັນທະຫານເນາະ ແລ້ວເພິ່ນກໍຜ່ານຮ້ອນຜ່ານໜາວມາຫຼາຍຢ່າງ ແລ້ວກໍອັນນີ້ກໍເປັນອີກປະເດັນໜຶ່ງທີ່ຢາກເວົ້າກັນໃນສັງຄົມ ເອົາໄວ້ວິດີໂອເທື່ອໜ້າ ເຮົາຊິມາລົມກັນເລື່ອງອັນຜົນລົບ ຜົນຕາມມາເນາະ ທີ່ວ່າທີ່ມັນມີອັນນ່າ ແບບ negative consequences ຜົນທີ່ບໍ່ດີຕໍ່ຄອບຄົວຂອງຄົນລາວທີ່ມາຢູ່. ອັນນີ້ເອົາໄວ້ເທື່ອໜ້າເຮົາຊິມາລົມກັນເລື່ອງນີ້ ແຕ່ມື້ນີ້ເຮົາກໍຊິຂໍຕັດໄປສ່ຳນີ້ກ່ອນ ແລ້ວກໍໄປຕິດຕາມເບິ່ງວ່າເພິ່ນຊິໃຫ້ຄຳແນະນຳມາຈັ່ງໃດ. ໂອເຄເນາະ ສະບາຍດີທຸກຄົນ. ນະ ຂໍຂອບໃຈຫຼາຍໆ ຂໍຂອບໃຈ. ໂອເຄ end video. ລະເບີດລອງ ດີແຕ່ເຮົາເຮັດອັນ ເຟສບຸກ ຖ້າເຮັດອັນຢູທູບອາດຈະ